ມາ ຂໍແນະນຳໂຕກ່ອນທຸກຄົນເນາະ. ກະສະບາຍດີທີມງານຂອງເຮົາເນາະ ທີ່ເຂົ້າມາຮ່ວມໃນມີດຕິ້ງໃນມື້ນີ້ທຸກຄົນເນາະ. ກະສະບາຍດີໝົດທຸກຄົນເລີຍເນາະ. ຂ້ອຍເອງຊື່ວ່າ ວັນນາ ທຸກຄົນເນາະ. ມື້ນີ້ກະຖືວ່າໄດ້ມີໂອກາດດີເລີຍເນາະ ທີ່ວ່າໄດ້ມາແຊແບ່ງປັນຄວາມຮູ້ໃຫ້ທີມງານນັກເທຣດຂອງເຮົາເບິດທຸກຄົນເນາະ. ບໍ່ວ່າທຸກຄົນຈະຢູ່ກຸ່ມຂອງໃຜ ຢູ່ສາຍງານຂອງໃຜທຸກຄົນເນາະ ເຂົ້າມາຮ່ວມສຶກສານຳກັນໄດ້ເລີຍເນາະ. ແລະ ຫົວຂໍ້ທີ່ວ່າຂ້ອຍຈະເອົາມາແບ່ງປັນໃຫ້ທຸກຄົນມື້ນີ້ເນາະ ມີຢູ່ຫົກຫົວຂໍ້ ຫຼືວ່າຫົກທັກສະເນາະ ທີ່ນັກເທຣດປະສົບຜົນສຳເລັດເຂົາມີທຸກຄົນເນາະ. ແນ່ນອນເນາະ ທຸກຄົນຕ້ອງຮູ້ເລີຍແຫຼະເນາະ. ແລະ ມື້ນີ້ນີ້ຂ້ອຍເອົາຫົວຂໍ້ຫຼັກໆມາເນາະ ຫົວຂໍ້ຫຼັກໆມາ. ຖ້າວ່າໃຫ້ອະທິບາຍແບບລົງເລິກນີ້ ໂອ້ ຕ້ອງໄດ້ໃຊ້ເວລາເຫິງເຕີບທຸກຄົນເນາະ. ມື້ນີ້ກໍເອົາແບບຫົວຂໍ້ຄ່າວໆໄປກ່ອນທຸກຄົນເນາະ. ແຕ່ວ່າທຸກຄົນມີຕົວໃດບໍ່ເຂົ້າໃຈເນາະ ຕອນຊ່ວງທ້າຍແມ່ນໃຫ້ຖາມຂ້ອຍໄດ້ເລີຍທຸກຄົນເນາະ ຖາມຂ້ອຍໄດ້ເລີຍເດີເນາະ. ຖ້າงั้ນນີ້ມາ ດຽວຂ້ອຍຈະມາເລີ່ມເລີຍທຸກຄົນເນາະ. ແນ່ນອນທຸກຄົນເນາະ ສິ່ງສຳຄັນເດີເນາະ ຢ່າຖາມວ່າເຮັດແບບໃດຈັ່ງມີເງິນທຸກຄົນເນາະ ໃຫ້ຖາມວ່າຕ້ອງເປັນຄົນແບບໃດເນາະ ເງິນຈັ່ງເຂົ້າຫາທຸກຄົນເນາະ. ເຮົາຕ້ອງມີຄວາມຮູ້ຫຍັງ ເຮົາຕ້ອງມີທັກສະຄວາມສາມາດຕົວໃດເນາະ ເງິນຈັ່ງເຂົ້າຫາເຮົາທຸກຄົນເນາະ. ແລະ ມື້ນີ້ເນາະ ມີຫົກທັກສະທີ່ນັກເທຣດປະສົບຜົນສຳເລັດເຂົາມີທຸກຄົນເນາະ. ຂໍ້ທີໜຶ່ງແມ່ນທັກສະການວິເຄາະ ທັກສະການວິເຄາະ. ທີສອງ ລະບຽບວິໄນ ແລະ ຈິດຕະວິທະຍາ. ສາມ ການບໍລິຫານຄວາມສ່ຽງ. ສີ່ ການວາງແຜນ ແລະ ມີລະບົບການເທຣດ. ຂໍ້ທີຫ້າ ການເກັບກຳສະຖິຕິ ແລະ ການວິເຄາະປະສິດທິພາບ. ຂໍ້ທີຫົກ ການຈັດການເວລາ ແລະ ຄວາມສະໝ່ຳສະເໝີ ທຸກຄົນເນາະ. ຫົກປະເດັນຫຼັກໆເນາະ ທີ່ວ່າຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ທຸກຄົນໃນມື້ນີ້ເນາະ. ມາ ດຽວເຮົາໄປເລີ່ມຫົວຂໍ້ທີໜຶ່ງ ທຸກຄົນເນາະ ຫຼືວ່າທັກສະທີໜຶ່ງເດີ. ທີໜຶ່ງນີ້ຈະເປັນທັກສະການວິເຄາະ ທຸກຄົນເນາະ. ທັກສະການວິເຄາະນີ້ແນ່ນອນທຸກຄົນເນາະ ການເທຣດບໍ່ແມ່ນການທາຍສຸ່ມວ່າຂຶ້ນຫຼືລົງເນາະ ແຕ່ຕ້ອງອາໄສການວິເຄາະລາຄາໃນການຕັດສິນໃຈເນາະ ໂດຍພິເສດການເບິ່ງກຣາຟແບບແທ່ງທຽນທຸກຄົນເນາະ. ເຮົາເທຣດຢູ່ໃນ BX Trade ທຸກຄົນເນາະ ເທຣດໃນຮູບແບບ Binary Option ເຮົາເບິ່ງຈາກກຣາຟແທ່ງທຽນເນາະ ເປັນຫຼັກເລີຍເນາະ ເຮົາເບິ່ງຈາກແທ່ງທຽນເນາະ. ຖ້າงั้ນນີ້ແນ່ນອນເນາະ ອັນນີ້ເປັນສິ່ງສຳຄັນເນາະ ແລະ ສິ່ງທີ່ທຸກຄົນຕ້ອງໄດ້ຝຶກຝົນເດີທຸກຄົນເດີເນາະ ສິ່ງທີ່ຄວນຝຶກເນາະ ໜຶ່ງເລີຍເນາະ ໜຶ່ງເລີຍນີ້ ອ່ານກຣາຟລາຄາໃຫ້ເປັນເນາະ. ອ່ານກຣາຟລາຄາໃຫ້ເປັນ ທຸກຄົນນີ້ຕ້ອງຮູ້ເລີຍແຫຼະວ່າກຣາຟນີ້ມັນເປັນແນວໂນ້ມຂາຂຶ້ນຂາລົງອີ່ຫຍັງຕ່າງໆ ທຸກຄົນເນາະ. ພະຍາຍາມທີ່ຈະທຳຄວາມເຂົ້າໃຈມັນເດີ. ຖ້າວ່າທຸກຄົນຢາກອ່ານກຣາຟແບບລະອຽດ ທຸກຄົນເນາະ ທຸກຄົນເສີດຫາແບບສະເພາະເລີຍເນາະ ການອ່ານກຣາຟແບບສະເພາະ. ແຕ່ວ່າມື້ນີ້ນີ້ຂ້ອຍມາແຊມາແບ່ງປັນວ່າ ເຮົາຕ້ອງໄປຮຽນຮູ້ອີ່ຫຍັງແດ່ເນາະ ເຮົາຈະໄປຮຽນຮູ້ອີ່ຫຍັງແດ່ເນາະ ຫົວຂໍ້ໂຕໃດເຮົາຈຶ່ງຈະເກັ່ງທຸກຄົນເນາະ. ໃຫ້ທຸກຄົນໄປເອົາຫົວຂໍ້ໂຕທີ່ຂ້ອຍໃຫ້ນີ້ເນາະ ຕົວຢ່າງວ່າການອ່ານກຣາຟໃຫ້ເປັນທຸກຄົນເນາະ. ທຸກຄົນເສີດຫາເລີຍເນາະ ມັນຈະຂຶ້ນມາຫຼາຍເລີຍເນາະ ການອ່ານກຣາຟເນາະ. ໂຕນີ້ເດີທຸກຄົນເດີ. ໂຕທີສອງມາເນາະ ຮູ້ຈັກໃຊ້ອິນດິເຄເຕີ. ອິນດິເຄເຕີກໍມີຫຼາຍເລີຍທຸກຄົນເນາະ ອິນດິເຄເຕີທີ່ເຮົາໃຊ້ໃນການວິເຄາະເນາະ ຢ່າງເຊັ່ນວ່າເນາະ RSI ທຸກຄົນເນາະ Net Volume ຫຼືວ່າ MACD ເນາະ. ການທີ່ເຮົານຳໃຊ້ເນາະ ຮູ້ຈັກນຳໃຊ້ອິນດິເຄເຕີນີ້ກະເປັນສິ່ງສຳຄັນເນາະ ມັນຊ່ວຍໃນການວິເຄາະຂອງເຮົາເນາະ. ມີຫຼາຍຄລິບເລີຍໃດ໋ ທີ່ວ່າເຫັນທີມງານເນາະ ເຫັນອາຈານຫຼາຍໆຄົນວ່າ ມື້ນີ້ເຮົາຈະມາສອນນຳໃຊ້ RSI ເນາະ ມື້ນີ້ຈະມາສອນ Net Volume ເນາະ. ຄືຂ້ອຍນີ້ກະ ຖ້າວ່າໃຜທີ່ຍັງບໍ່ຮູ້ຈັກວິທີການນຳໃຊ້ Net Volume ທຸກຄົນເນາະ ຄລິບທີ່ຂ້ອຍເອົາ Net Volume ລົງໄປຄລິບແລກໆ ທຸກຄົນເນາະ ມີຍອດວິວຮອດສອງສາມພັນເນາະ ຢູ່ໃນຊ່ອງ YouTube ຂອງຂ້ອຍເນາະ. ໃຜທີ່ຍັງບໍ່ເຂົ້າໃຈ ສາມາດທີ່ຈະເຂົ້າໄປເບິ່ງໄດ້ເນາະ. ງ່າຍໆເລີຍ ການເທຣດຕາມ Net Volume ເນາະ ໃຊ້ງົບນ້ອຍກໍສາມາດສ້າງກຳໄລໄດ້ເນາະ. ງົບ 30 ປາຍຫຼຽນ ເຮົາກໍສາມາດເກັບແບບໄລຍະຍາວໄດ້ທຸກຄົນເນາະ. ເກັບຮອບລະ 5 ຫຼຽນ ຮອບລະ 10 ຫຼຽນນີ້ ມີໂອກາດເປັນໄປໄດ້ເລີຍ ຖ້າວ່າຕົ້ນທຶນເຮົາ 30-40 ຫຼຽນທຸກຄົນເດີເນາະ. ຕໍ່ມາເນາະ ສິ່ງທີ່ເຮົາຝຶກຝົນທຸກຄົນເນາະ ເບິ່ງແນວຮັບແນວຕ້ານເນາະ. ແນວຮັບແນວຕ້ານນີ້ກະ ຖ້າວ່າໃຫ້ອະທິບາຍແບບງ່າຍໆທຸກຄົນເນາະ ແນວຮັບກໍຄືຈຸດທີ່ລາຄາມັນລົງມາຕ່ຳສຸດ ຫຼືວ່າແທ່ງທຽນມັນລົງມາຕ່ຳສຸດ ແລະມັນກັບໂຕຂຶ້ນໄປທຸກຄົນເນາະ. ອັນນັ້ນແຫຼະເຂົາເອີ້ນວ່າແນວຮັບເນາະ ແລະຈຸດທີ່ແທ່ງທຽນມັນຂຶ້ນໄປສູງສຸດເນາະ ແລະມັນກັບໂຕລົງມານີ້ ສະແດງວ່າຈຸດນັ້ນນີ້ເປັນແນວຕ້ານທຸກຄົນເນາະ. ແນວຮັບແນວຕ້ານກໍມີເລີຍ ຄລິບສອນກໍຫຼາຍທຸກຄົນເນາະ ແຕ່ວ່າຖ້າໃຫ້ຂ້ອຍສອນແບບລະອຽດເບິດເລີຍ ທັງອິນດິເຄເຕີ ທັງແນວຮັບແນວຕ້ານນີ້ ເວລາຊົ່ວໂມງໜຶ່ງອາດຈະບໍ່ພໍທຸກຄົນເນາະ. ຖ້າງານມື້ນີ້ເອົາຫົວຂໍ້ຫຼັກໆມາກ່ອນເນາະ. ຖ້າວ່າຕໍ່ໄປເນາະ ຂ້ອຍຈະເຮັດຄລິບອະທິບາຍເພີ່ມເຕີມທຸກຄົນເນາະ ສຳລັບການນຳໃຊ້ອິນດິເຄເຕີ ຫຼືວ່າແນວຮັບແນວຕ້ານ ຫຼືວ່າການເບິ່ງກຣາຟອີ່ຫຍັງຕ່າງໆທຸກຄົນເນາະ. ແລະຕໍ່ມາເນາະ ຫົວຂໍ້ໂຕຕໍ່ມາທຸກຄົນເນາະ ຈັບສັນຍານເນາະ ກັບໂຕຂອງລາຄາ. ສັນຍານກັບໂຕຄືແບບໃດເນາະ? ຖ້າວ່າທຸກຄົນໄດ້ເທຣດແລ້ວນີ້ ທຸກຄົນຈະເຫັນເລີຍວ່າມັນມີແທ່ງທຽນ ແທ່ງທຽນຂອງການກັບໂຕທຸກຄົນເນາະ. ອາດຈະເປັນແທ່ງຄອນບໍ ແທ່ງໂດຈິບໍເນາະ ນັ້ນແຫຼະຄືຈຸດກັບໂຕຂອງມັນເນາະ ຄືມັນລົງມາຕ່ຳສຸດເນາະ ແລະມັນເກີດມາເປັນແທ່ງທຽນໂດຈິຢູ່ລຸ່ມ ນີ້ແຫຼະມັນເອີ້ນວ່າສັນຍານການກັບໂຕທຸກຄົນເນາະ. ຖ້າງານຢາກໃຫ້ລະອຽດເລີຍ ທຸກຄົນກໍຕ້ອງໄປເສີດຫາອີກເດີທຸກຄົນເດີເນາະ. ມື້ນີ້ນີ້ເອົາຂໍ້ມູນມາບໍ່ຄົບ ແຕ່ວ່າເອົາຫົວຂໍ້ຫຼັກໆມາເນາະ. ຈັບສັນຍານການກັບໂຕຂອງລາຄາຄືແບບໃດເນາະ? ຖ້າວ່າທຸກຄົນເສີດຫາໃນຢູທູບເນາະ ຫຼືວ່າໃນກູເກີນກໍຈະເຫັນເລີຍທຸກຄົນເນາະ. ຄລິບສອນນີ້ຫຼາຍເດ້ ຄົນຕ່າງປະເທດນີ້ແຮງຫຼາຍເນາະ ຂອງຄົນໄທຂ້ອຍກໍເບິ່ງ ຂ້ອຍກໍເຂົ້າໄປສຶກສາມາເນາະ ໂອ້ ຫຼາຍເລີຍທຸກຄົນເນາະ. ສຳລັບການວິເຄາະແນ່ນອນທຸກຄົນເນາະ ຢ່າລືມເນາະ ເອົາໄປຄວນຝຶກເບິ່ງເນາະ ການເບິ່ງກຣາຟເນາະ ການນຳໃຊ້ອິນດິເຄເຕີ ເບິ່ງແນວຮັບແນວຕ້ານເນາະ ເບິ່ງຈຸດກັບໂຕຂອງລາຄາເນາະ. ອັນນີ້ກໍເປັນສິ່ງສຳຄັນເນາະ ຖ້າວ່າເຮົາມີສະກິວການວິເຄາະກຣາຟນີ້ແນ່ນອນທຸກຄົນເນາະ ມີໂອກາດເລີຍແຫຼະເນາະ ມີໂອກາດປະມານຈັກ 20% ແລ້ວທຸກຄົນເນາະ ທີ່ເຮົາຈະຫາເງິນໄດ້ທຸກຄົນເນາະ. ເຮົາມີທັກສະການວິເຄາະກຣາຟທີ່ດີເນາະ ເຮົາມີໂອກາດ 20% ທີ່ເຮົາຈະປະສົບຜົນສຳເລັດຈາກການເທຣດທຸກຄົນເນາະ. ຂ້ອຍຈະໃຫ້ພຽງແຕ່ 20% ເທົ່ານັ້ນທຸກຄົນເນາະ ຈະບໍ່ໃຫ້ຫຼາຍຈົນເກີນໄປສຳລັບທັກສະການວິເຄາະກຣາຟເນາະ ເພາະວ່າມັນຍັງລວມຫຼາຍໆອັນເລີຍເນາະ ທັງເລື່ອງລະບຽບວິໄນເນາະ ທັງເລື່ອງອາລົມຄວາມໂລບ ເລື່ອງມາຍເຊັດ ອີ່ຫຍັງຕ່າງໆທຸກຄົນເນາະ. ເລື່ອງທັກສະການວິເຄາະກຣາຟນີ້ກະສຳຄັນຢູ່ ແຕ່ໃຫ້ພຽງແຕ່ 20% ເທົ່ານັ້ນທຸກຄົນເນາະ. ໂອເຄທຸກຄົນເນາະ ສຳລັບທັກສະທຳອິດເນາະ ຢ່າລືມໄປຝຶກຝົນເບິ່ງເດີທຸກຄົນເດີເນາະ. ສຳລັບໜ້ານີ້ທຸກຄົນເນາະ ທັກສະຕົວທີໜຶ່ງເນາະ ກະຊິປະມານນີ້ເລີຍ ອະທິບາຍແບບຫຍໍ້ໆເນາະ ຊັດເຈນ. ຖ້າວ່າທຸກຄົນມີຕົວໃດບໍ່ເຂົ້າໃຈເນາະ ດຽວຕອນທ້າຍມີດຕິ້ງເນາະ ຈະໃຫ້ເວລາທຸກຄົນຖາມເດີທຸກຄົນເດີເນາະ. ໂອເຄ ດຽວເຮົາໄປຫົວຂໍ້ໂຕຕໍ່ໄປເລີຍທຸກຄົນເນາະ. ດຽວໄປຫົວຂໍ້ໂຕຕໍ່ໄປເລີຍ ທັກສະໂຕທີສອງເນາະ. ມາ ດຽວເຮົາມາເບິ່ງນຳກັນ. ໂອເຄ ນີ້ແຫຼະທຸກຄົນເນາະ ຄືທີ່ຂ້ອຍໄດ້ເວົ້າເນາະ ເລື່ອງທັກສະການວິເຄາະກຣາຟເນາະ. ການວິເຄາະນີ້ກະສຳຄັນຢູ່ ແຕ່ວ່າຍັງສຳຄັນບໍ່ໝົດທຸກຄົນເນາະ ພຽງແຕ່ 20% ເນາະ. ຕໍ່ມາທຸກຄົນເນາະ ຫົວຂໍ້ໂຕທີສອງເດີ ວ່າເລື່ອງລະບຽບວິໄນເນາະ ລະບຽບວິໄນ ແລະ ຈິດຕະວິທະຍາເນາະ. ການເທຣດນີ້ມັນບໍ່ໄດ້ສະເພາະແຕ່ວ່າເຮົາມີເງິນເນາະ ເຮົາມີເງິນແລ້ວ ເຮົາວິເຄາະກຣາຟເປັນເນາະ ເຮົາຈະປະສົບຜົນສຳເລັດຈາກມັນ ບໍ່ແມ່ນທຸກຄົນເນາະ ບໍ່ແມ່ນເດີ. ເລື່ອງລະບຽບວິໄນເນາະ ໃນການທີ່ເຮົາວາງແຜນທຸກຄົນເນາະ ໃນການທີ່ເຮົາວາງແຜນ ແລະ ເຮົາບໍ່ເຮັດຕາມແຜນເນາະ ເຮົາໄປຕາມອາລົມນີ້ ສະແດງວ່າເຮົາບໍ່ມີລະບຽບວິໄນແລ້ວເນາະ. ຕົວຢ່າງວ່າເຮົາຕັ້ງເປົ້າວ່າ ມື້ນີ້ເອົາ 10 ຫຼຽນພໍ ແຕ່ວ່າເຮົາຢາກໄດ້ຫຼາຍກວ່າຫັ້ນ ເອົາ 20 30 ສະແດງວ່າເຮົາບໍ່ມີລະບຽບວິໄນແລ້ວເນາະ. ນີ້ແຫຼະທຸກຄົນເນາະ ຖ້າຂາດວິໄນ ຫຼື ບໍ່ສາມາດຄວບຄຸມອາລົມໄດ້ ການເທຣດອາດຈະເປັນຄວາມລົ້ມເຫຼວໄດ້ງ່າຍທຸກຄົນເນາະ. ເຫັນບໍ່ເນາະ? ສິ່ງທີ່ຄວນຝຶກຝົນ ໜຶ່ງເນາະ ບໍ່ເທຣດດ້ວຍຄວາມໂລບ ຫຼື ຄວາມຢ້ານກົວ. ຖ້າວ່າໃຜທີ່ເທຣດດ້ວຍອາລົມຄວາມໂລບເນາະ ຄວາມຢາກໄດ້ຫຼາຍເນາະ ອັນນີ້ນີ້ມີໂອກາດທີ່ຈະເສຍເງິນທຸກຄົນເນາະ. ເວົ້າຕາມຕົງເລີຍເນາະ ຂ້ອຍເອງກໍ ໂອ້ ແລກໆເນາະ ຕອນເຂົ້າມາເທຣດດ້ວຍຄວາມໂລບເນາະ ຄວາມຢາກໄດ້ທຸກຄົນເນາະ ຄິດວ່າ ໂອ້ ການເທຣດນີ້ ໂອ້ ມັນເຮັດໃຫ້ເຮົາລວຍແລ້ວເນາະ ຫາເງິນງ່າຍເດ້ ຫາເງິນງ່າຍ ແປັບດຽວກໍໄດ້ເງິນລະເນາະ ກໍເລີຍເຮັດໃຫ້ເກີດຄວາມໂລບທຸກຄົນເນາະ. ຖ້າວ່າການເທຣດຢູ່ໃນ BX ທຸກຄົນເດີເນາະ ການເທຣດໃນຮູບແບບ binary option ນີ້ເດີເນາະ ແນ່ນອນເນາະ ມັນເປັນອີ່ຫຍັງທີ່ເຮັດໃຫ້ນັກເທຣດຫຼາຍໆຄົນນະ ເກີດຄວາມໂລບໄດ້ງ່າຍເນາະ. ເພາະວ່າຫຍັງ? ມັນເທຣດແລ້ວມັນໄດ້ເງິນງ່າຍເດ້ເນາະ ຫາເງິນແບບ 100,000 200,000 ນີ້ແປັບດຽວເລີຍເນາະ ໄດ້ເນາະ ພຽງແຕ່ 10 20 ນາທີ. ໂອ້ ເຮົາໄປເຮັດວຽກອີ່ຫຍັງມັນຊິໄດ້ເງິນງ່າຍປານນີ້ທຸກຄົນເນາະ. ການເທຣດນີ້ງ່າຍສຸດເນາະ ແປັບດຽວໄດ້ເງິນລະ. ໃນເມື່ອມັນໄດ້ງ່າຍແບບນັ້ນທຸກຄົນເນາະ ໃນເມື່ອມັນໄດ້ງ່າຍແບບນັ້ນ ມັນຈຶ່ງເຮັດໃຫ້ເກີດຄວາມໂລບທຸກຄົນເນາະ. ນີ້ແຫຼະເນາະ ຈິດຕະວິທະຍາຂອງຕະຫຼາດທຸກຄົນເນາະ. ຖ້າວ່າໃຜທີ່ມີຄວາມໂລບເນາະ ເງິນນີ້ຈະຫາຍໄປຈາກຄົນນັ້ນເນາະ. ການເທຣດທຸກຄົນເນາະ ມັນຈະເອົາເງິນຈາກຄົນທີ່ໃຈຮ້ອນ ຄົນທີ່ມີຄວາມໂລບນີ້ ໄປໃຫ້ຄົນທີ່ໃຈເຢັນເນາະ ຄົນທີ່ສາມາດຄວບຄຸມຕົວເອງໄດ້ ຄົນທີ່ມີລະບຽບວິໄນກັບຕົນເອງທຸກຄົນເນາະ. ອັນນີ້ໃຫ້ຈື່ໄວ້ເລີຍທຸກຄົນເນາະ. ຂໍ້ຕໍ່ມາເນາະ ຮັກສາວິໄນເນາະ ໃນການຕາມແຜນທີ່ວາງໄວ້ ຄືທີ່ຂ້ອຍເວົ້າເລີຍເນາະ. ບາງຄົນນີ້ວາງແຜນມາຄັກແນ່ເລີຍເນາະ ໂອ້ ມື້ນີ້ນີ້ ມາ ເຮົາຈະເອົາ 10 ຫຼຽນພໍເນາະ ເຂົ້າໄປເທຣດປຶບ ໂອ້ ໄດ້ລະ 10 ຫຼຽນ ບາດນີ້ ໂອ້ ບໍ່ຮູ້ຈັກແນວຊິເຮັດທຸກຄົນເນາະ. ເອົາໄປເອົາມາ ເຂົ້າໄປເທຣດອີກນະເນາະ ຢາກໄດ້ອີກເນາະ. ເຂົ້າໄປບາດນີ້ມັນບໍ່ຄືຮອບກ່ອນໜ້ານີ້ທຸກຄົນເນາະ ເອົາໄປລະເສຍອີກບາດນີ້ເນາະ. ເຂົ້າໄປເທຣດຮອບນີ້ລະເສຍ ເສຍແລ້ວຄຸມຕົວເອງບໍ່ໄດ້ເນາະ ເຕີມເທຣດ ເຕີມເທຣດ ເອົາໄປມາເສຍເນາະ ພອດແຕກເນາະ ຕິດລົບໄປໃນມື້ດຽວທຸກຄົນເນາະ. ອັນນີ້ກະສິ່ງສຳຄັນເລີຍເນາະ ເຮົາຕ້ອງມີລະບຽບວິໄນທຸກຄົນ ຮັກສາວິໄນເນາະ. ລອງຄິດຕາມທີ່ຂ້ອຍເວົ້າເບິ່ງເດີທຸກຄົນເດີ. ຖ້າມື້ນີ້ເນາະ ທຸກຄົນສາມາດທີ່ຈະໃຊ້ຕົ້ນທຶນ 100 ຫຼຽນ ແລະ ເທຣດເກັບເອົາກຳໄລເນາະ ມື້ລະ 10 ຫຼຽນໄດ້ ທຸກຄົນເຮັດໄດ້ເດືອນໜຶ່ງເນາະ ແນ່ນອນ ຖ້າວ່າຕົ້ນທຶນ 1,000 ຫຼຽນ ເກັບມື້ລະ 100 ຫຼຽນ ທຸກຄົນກໍເຮັດໄດ້ຄືກັນເນາະ. ໃນເມື່ອເຮົາເຮັດ ປັ້ນພອດເນາະ ໃນການຕາມແຜນງົບນ້ອຍໄດ້ ຖ້າງົບຫຼາຍໆເດ້ ງົບຫຼັກພັນຫຼັກໝື່ນ ເຮົາກໍເຮັດໄດ້ຄືກັນທຸກຄົນເນາະ. ຖ້າງານງົບນ້ອຍກໍເປັນການສ້າງລະບຽບວິໄນໃຫ້ກັບຕົນເອງເນາະ. ເຖິງແມ່ນວ່າມື້ນີ້ໄດ້ໜ້ອຍ ແຕ່ວ່າເຮົາກໍເທຣດຕາມແຜນເນາະ ມີໂອກາດທີ່ຈະເຮັດໃຫ້ເຮົານັ້ນປະສົບຜົນສຳເລັດທຸກຄົນເນາະ. ຕ້ອງເບິ່ງເປັນໄລຍະຍາວທຸກຄົນ ການລົງທຶນເນາະ. ໂອເຄເນາະ ແລະ ຂໍ້ຕໍ່ມາທຸກຄົນເນາະ ຢຸດເທຣດເມື່ອຮູ້ສຶກເຂັ້ມຂຸ້ນ ເຂັ້ມຂົມທຸກຄົນເນາະ ຫຼື ຂາດສະຕິເນາະ ຫຼືວ່າຄວາມຮູ້ສຶກຂອງເຮົາແບບອາລົມຮ້ອນຫັ້ນນະເນາະ ຮູ້ສຶກວ່າຫງຸດຫງິດເນາະ ຫົວຮ້ອນລະ ໃຫ້ເຊົາກ່ອນທຸກຄົນເນາະ ໃຫ້ຢຸດກ່ອນເນາະ. ຖ້າວ່າ ໂອ້ ຮູ້ສຶກວ່າ ໂອ້ ຕົນເອງນີ້ອາລົມເສຍແລ້ວເນາະ ເທຣດຈັ່ງໃດກໍບໍ່ວິນເນາະ ຢາກ all in ລະ ຢາກເດີນໄມ້ໃຫຍ່ລະ ເຮົາຄວນທີ່ຈະພັກກ່ອນທຸກຄົນເນາະ ພັກກ່ອນ. ຖ້າວ່າເຮົາຂາດສະຕິແລ້ວເຂົ້າໄປເທຣດນີ້ ມີໂອກາດທີ່ຈະເສຍເງິນເລີຍ. ຂ້ອຍເອງກໍເປັນເນາະ ຂ້ອຍເອງກໍເປັນເນາະ ຊ່ວງເທຣດແລກໆນີ້ ເປັນເລີຍແຫຼະເນາະ ຂາດສະຕິໃນການທີ່ເຂົ້າໄປເທຣດເນາະ ເຮັດໃຫ້ເສຍໄປໃນມື້ດຽວເນາະ. ມື້ຕໍ່ມາ ໂອ້ ຄິດໄດ້ເນາະ ກູບໍ່ໜ້າເຮັດຈັ່ງຊັ້ນເລີຍເນາະ ໄປໄມ້ໃຫຍ່ all in ໃສ່ all in ໃສ່ເນາະ ເອົາໄປມາພອດແຕກເນາະ ມາຄິດໄດ້ຕອນທີ່ວ່າເສຍເງິນໄປທຸກຄົນເນາະ. ຖ້າງານນີ້ກໍບໍ່ຢາກໃຫ້ທຸກຄົນຜິດພາດແບບນັ້ນເນາະ ຂ້ອຍຈຶ່ງຢາກເອົາມາບອກ ເອົາມາແນະນຳໃຫ້ທຸກຄົນໃນມື້ນີ້ທຸກຄົນເນາະ. ຢ່າໄປເຮັດຕາມເນາະ ແນວມັນເສຍເດີທຸກຄົນເດີເນາະ. ໂອເຄເນາະ ສຳລັບລະບຽບວິໄນເນາະ ແລະ ຈິດຕະວິທະຍາທຸກຄົນເນາະ ອັນນີ້ກໍຕ້ອງໄດ້ມີການຝຶກຝົນໄປເນາະ ເລີ່ມໄປເນາະ ມື້ລະເລັກມື້ລະນ້ອຍທຸກຄົນເນາະ ໂຕນີ້ສຳຄັນເດີ. ໂອເຄເນາະ ໄປຂໍ້ຕໍ່ໄປທຸກຄົນເນາະ ໄປຂໍ້ຕໍ່ໄປເນາະ ນະ. ຖ້າວ່າທຸກຄົນມີໂຕໃດບໍ່ເຂົ້າໃຈ ກໍສາມາດຖາມໄດ້ຍ້ອນຫຼັງເດີທຸກຄົນເດີ. ໂອເຄ ມື້ນີ້ກໍເອົາຫົວຂໍ້ຫຼັກໆມາເນາະ. ຫົວຂໍ້ໂຕທີສາມທຸກຄົນເນາະ ທັກສະໂຕທີສາມເດີ ເລື່ອງການບໍລິຫານຄວາມສ່ຽງ. ການບໍລິຫານຄວາມສ່ຽງທຸກຄົນເນາະ ບໍລິຫານຄືແບບໃດທຸກຄົນເນາະ? ການເທຣດໃນ binary option ຄືທີ່ຂ້ອຍເວົ້າເດີທຸກຄົນເດີ BX Trade ນີ້ຖາມວ່າເທຣດໃນຮູບແບບແບບໃດເນາະ? ໃຫ້ທຸກຄົນບອກໄດ້ເລີຍເນາະ ວ່າມັນເປັນການເທຣດໃນຮູບແບບ binary option ເນາະ. Binary ນີ້ໝາຍເຖິງສອງທາງທຸກຄົນເນາະ. Option ນີ້ທາງເລືອກ ເຫັນບໍ່? ມີແຕ່ຊື້ກັບຂາຍ ມີຂຽວກັບແດງເນາະ ເຂົາເລີຍເອີ້ນວ່າ binary option ເນາະ. ແມ່ນການເທຣດທີ່ຖ້າທ່ານທາຍຜິດເນາະ ກໍຈະສູນເງິນໃນທັນທີ ເຮັດໃຫ້ການຈັດການຄວາມສ່ຽງເປັນເລື່ອງຈຳເປັນ ເຫັນບໍ່ເນາະ? ຢ່າງເຊັ່ນວ່າເນາະ ຢ່າໃຊ້ເງິນເກີນ 1 ຫາ 5% ຂອງທຶນຕໍ່ການເທຣດໜຶ່ງໄມ້ເນາະ ຫຼືວ່າໜຶ່ງອໍເດີເດີທຸກຄົນເດີ. ໜຶ່ງອໍເດີນີ້ ເປັນຫຍັງເຮົາຄືບໍ່ໄປແບບໄມ້ໃຫຍ່ບາດດຽວເລີຍເນາະ? ຄືທີ່ຂ້ອຍເວົ້າເນາະ ເຮົາຄວນທີ່ຈະໄປໄມ້ທຳອິດນີ້ນ້ອຍໆກ່ອນເນາະ ໄປຈັກ ຕົວຢ່າງວ່າມີງົບຢູ່ 100 ຫຼຽນເນາະ ໄປໄມ້ທຳອິດນີ້ໃຫ້ໄປ 5 ຫຼຽນກ່ອນ ເພື່ອເຮົາຈະໄດ້ຄູນເງິນເດ້ ໄມ້ນີ້ໄປ 5 ຫຼຽນເສຍ ໄມ້ຕໍ່ໄປເຮົາຄູນເປັນ 10 ຫຼຽນ 10 ຫຼຽນເສຍ ເຮົາຄູນເປັນ 20 ຫຼຽນ ເຫັນບໍ່? ນີ້ແຫຼະເນາະ ເປັນຫຍັງຄືບໍ່ໃຫ້ໄປໄມ້ໃຫຍ່ບາດດຽວເລີຍເນາະ ເຮົາຄວນທີ່ຈະໄປໄມ້ນ້ອຍໆກ່ອນເນາະ ເພື່ອທີ່ຈະຄູນເງິນເອົາ ທຸກຄົນເນາະ ຄູນເງິນເອົາເນາະ ແລະ ຕັ້ງຈຸດຢຸດເນາະ ຂາດທຶນ ຫຼືວ່າຄັດລອດ ທຸກຄົນເນາະ ຄັດລອດນີ້ກໍຄືທຸກຄົນເທຣດພາດຈັກໄມ້ເນາະ ຈັ່ງຊິຢຸດເນາະ ເທຣດພາດສີ່ໄມ້ບໍ່ ເທຣດພາດຫ້າໄມ້ລະພັກບໍ່ເນາະ ເທຣດພາດຫົກໄມ້ຕິດ ຢຸດເນາະ ສຳລັບຮອບນີ້ເນາະ ອັນນີ້ກໍຕ້ອງໄດ້ມີເດ້ທຸກຄົນເນາະ ອັນນີ້ກໍຕ້ອງໄດ້ມີເນາະ ຄືຂ້ອຍເອງມື້ນັ້ນແບບເທຣດແລ້ວກໍຄູນເງິນໄປ ຄູນເງິນໄປ ແບບບໍ່ພັກເລີຍນະ ເອົາໄປເອົາມາພອດແຕກທຸກຄົນເນາະ ອັນນັ້ນກໍເປັນບົດຮຽນເລີຍເນາະ ຢ່າງເຊັ່ນວ່າແນະນຳທຸກຄົນເນາະ ພາດຮອດສີ່ຫາຫ້າໄມ້ເນາະ ປະມານນີ້ກໍພັກແຫຼະ ສະແດງວ່າເຮົານີ້ ໂອ້ ວິເຄາະກຣາຟຊ່ວງນັ້ນບໍ່ໄດ້ເນາະ ບໍ່ຄວນທີ່ຈະຝືນເທຣດ ກຣາຟຊ່ວງນັ້ນມັນບໍ່ເຂົ້າກັບເທັກນິກຂອງເຮົາເນາະ ເຮົາກໍບໍ່ຄວນທີ່ຈະໄປຝືນເທຣດທຸກຄົນເນາະ ອັນນີ້ສຳຄັນເລີຍເນາະ ຝືນເທຣດໃນຊ່ວງທີ່ເຮົາເທຣດຈັ່ງໃດກໍເສຍ ເສຍ ເສຍ ເສຍລະ ໂອ້ ແຮ່ງເສຍຕື່ມທຸກຄົນເນາະ ແລະ ຢ່າໝົດໜ້າຕັກໃນໄມ້ດຽວເນາະ ກໍຄືຢ່າ all in ໃນໜຶ່ງໄມ້ທຸກຄົນເນາະ ຂ້ອຍໄດ້ບອກ ຂ້ອຍໄດ້ແນະນຳທີມງານຕະຫຼອດເນາະ ຢ່າ all in ຂະໜາດທຸກຄົນເນາະ ຢ່າ all in ເນາະ ມັນບໍ່ມີຄຳວ່າ 100% ເນາະ ເພາະວ່າການເທຣດຢູ່ໃນ binary option ທຸກຄົນເນາະ time frame 30 ວິນາທີ ມັນບໍ່ມີຄຳວ່າແນ່ນອນເນາະ ບໍ່ມີຄຳວ່າແນ່ນອນເນາະ ໄປໄມ້ລະ 1000 all in ຂ້ອຍກໍເຄີຍແລ້ວເນາະ ເອົາໄປເອົາມາເສຍເນາະ ບໍ່ເທົ່າກັບວ່າເຮົາຄ່ອຍປັ້ນຂຶ້ນໄປເນາະ ຄ່ອຍຄູນເງິນຂຶ້ນໄປນີ້ ມີໂອກາດໄດ້ກຳໄລຫຼາຍກວ່າເນາະ all in ໄມ້ດຽວ ໂອ້ ໄມ້ນີ້ໝັ້ນໃຈເນາະ ໝັ້ນໃຈ ເອົາໄປເອົາມາເນາະ ອາດຈະເສຍເນາະທຸກຄົນເນາະ ອັນນີ້ກໍເສຍຫຼາຍເລີຍແຫຼະເນາະ all in ເນາະ ຢ່າໝົດໜ້າຕັກໃນໄມ້ດຽວທຸກຄົນເນາະ ອັນນີ້ສຳຄັນເດີ ຕ້ອງຈື່ໄວ້ເນາະ ຈື່ໄວ້ທຸກຄົນເນາະ ໂອເຄເນາະ ສຳລັບການບໍລິຫານຄວາມສ່ຽງກະມີປະມານນີ້ທຸກຄົນເນາະ ທັກສະໂຕທີສາມ ທຸກຄົນກະຕ້ອງໄດ້ມີທຸກຄົນເນາະ ໂອເຄ ໄປທັກສະໂຕທີສີ່ເລີຍເນາະ ເອົາແບບໄວໆລຽວໆເນາະ ມີຫຍັງບໍ່ເຂົ້າໃຈແມ່ນຖາມຕອນທ້າຍເນາະທຸກຄົນເນາະ ແບບເປັນກັນເອງເລີຍເນາະ ຖາມຕອນທ້າຍເນາະ ດຽວໃຫ້ເວລາຖາມເນາະ ໂອເຄ ມາ ທັກສະໂຕທີສີ່ທຸກຄົນເນາະ ທັກສະໂຕທີສີ່ເນາະ ວາງແຜນ ແລະ ມີລະບົບການເທຣດ trading plan and system ທຸກຄົນເນາະ ແນ່ນອນເນາະ ຖ້າວ່າເຮົາເທຣດແບບບໍ່ມີແຜນເລີຍເນາະ ມີໂອກາດແບບ ໂອ້ ຂາດທຶນສູງເລີຍແຫຼະເນາະ ຂ້ອຍເອງກໍມີແຜນເນາະ ແຜນວາງໄວ້ວ່າ ມື້ນີ້ຈະເກັບຈັກຫຼຽນ ມື້ນີ້ຈະເທຣດຈັກຮອບ ມື້ນີ້ຈະເດີນເງິນແບບໃດ ມື້ນີ້ຈະໃຊ້ເທັກນິກໂຕໃດໃນການວິເຄາະເນາະ ເຮົາຕ້ອງມີເດີຄົນ ຈົດແບບລະອຽດເລີຍ ເຮົາມີຢູ່ໃນສະໝອງນີ້ ຖືວ່າຍັງບໍ່ມີທຸກຄົນເນາະ ເຮົາຕ້ອງຈົດຄັກແນ່ເນາະ ຈົດເປັນລາຍລັກອັກສອນເນາະ ເຮົາເຂົ້າມາລົງທຶນ ເຮົາເຂົ້າມາຫາເງິນ ບໍ່ແມ່ນວ່າເຮົາເຂົ້າມາແບບເດົາມົ້ວຊົ່ວທຸກຄົນເນາະ ເຮົາຕ້ອງມີແຜນ ມີການຈົດ ການແຕ້ມ ມີຫຍັງຄັກແນ່ເນາະ ອັນນີ້ສຳຄັນເດີທຸກຄົນເດີເນາະ ການເທຣດທີ່ດີເນາະ ຈະຕ້ອງມີແຜນທີ່ຊັດເຈນ ແລະ ມີລະບົບໃນການເຂົ້າອອກການເທຣດເນາະທຸກຄົນເນາະ ການເຂົ້າການອອກກໍຄື ຕົວຢ່າງວ່າທຸກຄົນເນາະ ເມື່ອເຮົາເຫັນເນາະ ຕົວຢ່າງແຜນຄືເນາະ ເມື່ອໄດ້ສັນຍານຈາກອິນດິເຄເຕີເນາະ ເຮົາຈະເຂົ້າ ເຫັນບໍ່ ຄືຕົວຢ່າງວ່າ ໂອ້ ໄມ້ນີ້ເນາະ RSI ນີ້ມັນເລີ່ມງໍຂຶ້ນລະ ມາ ເຮົາເຂົ້າຊື້ເລີຍເນາະ ປະມານນີ້ເນາະ ເມື່ອໄດ້ສັນຍານຈາກອິນດິເຄເຕີທຸກຄົນເນາະ ແລະ ເຮົາຈະອອກກໍຄື ກໍຕໍ່ເມື່ອເນາະ ກຣາຟມັນເປັນແບບນີ້ເນາະ ມັນສະວິງ ມັນບໍ່ງາມ ເຮົາກໍຄວນທີ່ຈະອອກຈາກການເທຣດເນາະ ເຮົາຕ້ອງຮູ້ຈັກວ່າ ເຂົ້າອໍເດີເນາະ ເຮົາຄວນທີ່ຈະເຂົ້າໄປເທຣດໃນຊ່ວງນີ້ທຸກຄົນເນາະ ແລະ ໂຕນີ້ບໍ່ເປັນຕາເທຣດ ເຮົາກໍບໍ່ເທຣດທຸກຄົນເນາະ ເຮົາຕ້ອງແຍກແຍະໃຫ້ໄດ້ເນາະ ໃຊ້ຈຳນວນເງິນເນາະ ຄົງທີ່ໃນແຕ່ລະໄມ້ ເຫັນບໍ່ທຸກຄົນ ຖ້າວ່າທຸກຄົນທີ່ວ່າເຫັນຂ້ອຍເທຣດເນາະ ໃຊ້ຈຳນວນຄົງທີ່ນີ້ ຖ້າວ່າທຸກຄົນມີງົບນ້ອຍເນາະ ໃຫ້ເດີນສະເໝີເອົາ ແຕ່ວ່າມີງົບທີ່ໄຄແນ່ເນາະ ໃຫ້ເດີນຄູນເງິນ ໄມ້ຄົງທີ່ນີ້ ໄມ້ທຳອິດເຮົາຕ້ອງໄປຄົງທີ່ ຖ້າວ່າວິນເນາະ ເຮົາຈະເດີນສະເໝີໄປເນາະ ໄປ 5 ຫຼຽນວິນ ເຮົາເດີນອີກ 5 ຫຼຽນ 5 ຫຼຽນວິນ ເຮົາເດີນອີກ 5 ຫຼຽນເນາະ ບໍ່ແມ່ນວ່າ 5 ຫຼຽນວິນ ວິນ ວິນມາສີ່ຫ້າໄມ້ຕິດ ໄມ້ຕໍ່ໄປ 50 ຫຼຽນເນາະ ບັດພາດໄມ້ນັ້ນເນາະ ເສຍເບິດເລີຍທຸກຄົນເນາະ ນີ້ແຫຼະການເດີນເງິນກໍສຳຄັນເນາະ ຕໍ່ມາທຸກຄົນເນາະ ມີແຜນກຳນົດຈຸດອອກເນາະ ກຳນົດຈຸດອອກນີ້ກໍຄື take profit ທຸກຄົນເນາະ ແລ້ວກະ stop loss. Take profit ນີ້ກໍຄືເຮົາໄດ້ກຳໄລຈັກຫຼຽນ ເຮົາຈັ່ງຊິຢຸດໃນຮອບນີ້ທຸກຄົນເນາະ. Stop loss ກໍຄືເຮົາເສຍຈັກຫຼຽນໃນຮອບນີ້ ເຮົາຈັ່ງຊິຢຸດເນາະ. ອັນນີ້ສຳຄັນໄດ໋ເນາະ. ຫຼາຍຄົນນີ້ເທຣດໄປເລື້ອຍໆເນາະ ບໍ່ມີເລີຍວ່າຕົວເອງຈະ take profit ຢູ່ໃນຈຸດໃດເນາະ. ເທຣດຈາກງົບ 20 ຫຼຽນຂຶ້ນໄປຮອດ 40 50 ຫຼຽນ ກໍບໍ່ຢຸດກໍບໍ່ເຊົາເນາະ. ເພາະວ່າຫຍັງ? ມັນບໍ່ມີເດ້ວ່າເຮົາຊິຢຸດໃນຈຳນວນເທົ່າໃດເນາະ. ເອົາໄປເທຣດໄປເທຣດມາ ເດີນມາໃຫຍ່ຂຶ້ນ ໃຫຍ່ຂຶ້ນ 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 ເສຍເນາະ. ພາດໄປພາດໄປ ເຮັດໃຫ້ເບິດເລີຍເນາະ ກຳໄລກັບຕົ້ນທຶນກໍຫາຍເບິດເລີຍທຸກຄົນເນາະ. ອັນນີ້ຂ້ອຍເຄີຍເປັນເນາະ ຂ້ອຍເຄີຍເປັນເນາະ. ສິ່ງທີ່ຂ້ອຍເວົ້າມານີ້ ເກືອບທີ່ວ່າປະສົບການຂ້ອຍເຄີຍເຈີມາແລ້ວທຸກຄົນເນາະ ເພາະວ່າຢູ່ກັບການເທຣດດົນເນາະ ມີປະສົບການກັບມັນມາຫຼາຍເນາະ ລອງຜິດລອງຖືກມາຫຼາຍ ໄດ້ເສຍເນາະ ລົ້ມລຸກຄຸກຄານທຸກຄົນເນາະ. ທາງນັ້ນນີ້ກະສຳຄັນທຸກຄົນເນາະ ຕ້ອງມີວ່າ take profit ເນາະ ໄດ້ກຳໄລເທົ່າໃດຈັ່ງຊິພັກເນາະ ແລະ stop loss ເສຍເທົ່າໃດເຮົາຈັ່ງຊິພັກເນາະ ເພື່ອເປັນການຄວບຄຸມອາລົມຂອງຕົນເອງ. Stop loss ກະແນ່ນອນ ເຮົາເສຍ ເຮົາກະໄປເບິ່ງຄືນລະ ເຮົາເສຍຍ້ອນຫຍັງເນາະ ວິເຄາະຈາກຕົວໃດ ເດີນເງິນແບບໃດ ເທຣດສວນເທຣນບໍ. ອັນນີ້ເຮົາກະຕ້ອງໄປເບິ່ງຄືນທຸກຄົນເນາະ. ຄືຂ້ອຍເອງມື້ວານນີ້ ໃຜທີ່ໄດ້ເຂົ້າຮ່ວມມີດຕິງເນາະ ເຂົ້າໄປເທຣດ ເອົາໄປມາ ໂອ້ ພາດຫຼາຍໄມ້ເນາະ ພາດຂາດທຶນໄປປະມານ 15 ຫຼຽນ ແຕ່ວ່າຂ້ອຍພັກເນາະ ພັກກ່ອນເນາະ ແລະ ຮອບເດິກຄ່ອຍມາເທຣດເອົາເນາະ ໄດ້ກຳໄລຂຶ້ນມາເນາະ 200 ປາຍເນາະ. ນີ້ແຫຼະເປັນສິ່ງສຳຄັນທຸກຄົນເນາະ. ຖ້າວ່າເຮົາຮອບນີ້ບໍ່ໄດ້ກະບໍ່ເປັນຫຍັງເນາະ ດຽວຮອບຕໍ່ໄປເຮົາມາເກັບເອົາໃໝ່ເນາະ. ຕະຫຼາດມັນ 24 ຊົ່ວໂມງເນາະ ມັນບໍ່ປິດປະເຮົາດອກເນາະ ມັນຈະຢູ່ນີ້ອີກດົນທຸກຄົນເນາະ. ໂອເຄເນາະ ສຳລັບການວາງແຜນເນາະ ການມີລະບົບການເທຣດທຸກຄົນເນາະ ກະໄປສຶກສາດ້ວຍຕົນເອງໄດ໋ເນາະ ເພາະວ່າແຕ່ລະຄົນເນາະ ມັນຖະໜັດບໍ່ຄືກັນເນາະ ອາດຈະມີແຜນທີ່ວ່າແຕກຕ່າງກັນໄປ ເຮົາຕ້ອງໄປວາງແຜນເນາະ ໃຫ້ມັນເໝາະກັບເຮົາເອງທຸກຄົນເນາະ. ແຕ່ລະຄົນນີ້ມີແຜນທີ່ເໝາະກັບຕົນເອງເນາະ ບາງຄົນມັກເທຣດໃນແບບນີ້ໄດ໋ເນາະ ບາງຄົນມັກເທຣດໃນຮູບແບບນີ້ເນາະ ມັນກະແຕກຕ່າງກັນໄປທຸກຄົນເນາະ. ຫຼັກໆລະໃຫ້ເຮົາມີແຜນຂອງຕົນເອງເນາະ ອັນນີ້ກະເປັນສິ່ງສຳຄັນເນາະ ມີລະບົບການເທຣດເປັນຂອງຕົນເອງເນາະ. ຢູ່ດົນໆທຸກຄົນເນາະ ທຸກຄົນກະຈະມີດອກວ່າ ເຮົາຈະເດີນເງິນແບບນີ້ໄດ໋ເນາະ ແຜນການຂອງເຮົາເນາະ ແລະ ນຳໃຊ້ເທັກນິກຕົວນີ້ໄດ໋ເນາະ. ກະຍັງຊິມີທຸກຄົນເນາະ ສຳລັບຂ້ອຍເອງກະມີແລ້ວເນາະ ກະອາດຈະມີ ກະມີເທຣດ ກະໃຊ້ແຜນ ກະບໍ່ໄດ້ໝາຍຄວາມວ່າຈະໄປຕາມແຜນເດ້ເນາະ ກະຍັງຂາດວິໄນຢູ່ເນາະ ສຳລັບຂ້ອຍກະ ແຕ່ວ່າກະພະຍາຍາມເນາະ ຝຶກຝົນຕົວເອງໄປເລື້ອຍໆທຸກຄົນເນາະ. ຄົນເຮົາເນາະ ມັນກະມີຜິດມີພາດເປັນເລື່ອງທຳມະດາເນາະ. ໂອເຄ ແຕ່ວ່າເຮົາກະຍອມຮັບແລ້ວກະປັບປຸງມັນເນາະ. ໂອເຄ ໄປຂໍ້ຕໍ່ໄປທຸກຄົນເນາະ ໄປຂໍ້ຕໍ່ໄປເດີ ໄປຂໍ້ຕໍ່ໄປເນາະ. ທັກສະຕົວນີ້ກະຕ້ອງໄດ້ມີເນາະ. ໂອເຄ ການວາງແຜນ ການມີລະບົບການເທຣດ. ໂອເຄ ນີ້ເລີຍທຸກຄົນເນາະ ຕົວທີຫ້າເນາະ ທັກສະຕົວທີຫ້າເນາະ ເກັບກຳສະຖິຕິ ຫຼືວ່າການວິເຄາະປະສິດທິພາບເນາະທຸກຄົນເນາະ. ການຈົດການເທຣດແມ່ນສິ່ງທີ່ຊ່ວຍໃຫ້ຮູ້ຈຸດອ່ອນ ແລະ ຈຸດແຂງຂອງຕົນເອງ ເພື່ອປັບປຸງໃນຄັ້ງຕໍ່ໄປ. ແນ່ນອນທຸກຄົນເນາະ ມີໃຜທີ່ໄດ້ເຮັດຄືທີ່ຂ້ອຍເວົ້າບໍ່ເນາະ? ຂ້ອຍໄດ້ເຮັດຄລິບລົງໄປຕອນນັ້ນເນາະ ແນະນຳໃຫ້ທີມງານເນາະ ນັກເທຣດທຸກຄົນວ່າ ໃຫ້ທຸກຄົນນີ້ໄປກົດອອກ 100 ອໍເດີທຸກຄົນເນາະ 100 ໄມ້ເດີ ເອົາເປັນເງິນເດໂມຊະເນາະ 100 ໄມ້ນີ້ ທຸກຄົນໄປຈົດເບິ່ງເດີເນາະ ທຸກຄົນໄປຈົດເບິ່ງເນາະ. ສະບາຍດີອາຈານ ສະບາຍດີ. ໂອເຄ ສະບາຍດີເນາະ. ຮອດຂໍ້ທີຫ້າແລ້ວທຸກຄົນເນາະ ສຳລັບທີມງານທີ່ເຂົ້າມາໃໝ່ເນາະ. ນ້ອງເຫັນໃນຕິກຕັອກວ່າອາຈານເທຣດເກນ. ໂອເຄ ດຽວປິດໄມໃຫ້ກ່ອນເນາະ ດຽວຕອນທ້າຍດຽວຂ້ອຍຈະໃຫ້ເວລາຖາມລະ ດຽວຊິເປີດໄມຖາມເດີ. ໂອເຄເນາະ ຄືການເທຣດທຸກຄົນເນາະ ຂ້ອຍແນະນຳໄປນີ້ 100 ອໍເດີເນາະ ເທຣດໄປນີ້ທຸກຄົນວິນຈັກໄມ້ເນາະ ທຸກຄົນເສຍຈັກໄມ້ ທຸກຄົນລອງໄປໂນດເບິ່ງເນາະ. ຖ້າວ່າຍັງເສຍ 50 ວິນ 50 ລະ ຍັງຍາກຢູ່ທຸກຄົນເນາະ ອັດຕາການຊະນະຍັງໜ້ອຍເນາະ. ເຮົາຕ້ອງມີອັດຕາການຊະນະຮອດປະມານຈັກ 60 ເປີເຊັນຂຶ້ນໄປ ຫຼືວ່າ 50 ປາຍຂຶ້ນໄປ ເຮົາຈຶ່ງຈະມີກຳໄລທຸກຄົນເນາະ. ຖ້າວ່າອັດຕາການຊະນະພຽງແຕ່ 40 ເປີເຊັນ ໄປຝຶກຝົນຕື່ມທຸກຄົນເນາະ. ຄວນຈົດບັນທຶກວັນທີ ເວລາ ຄູ່ເງິນທີ່ເທຣດທຸກຄົນເນາະ. ຄືຕົວຢ່າງວ່າມື້ນີ້ເດີທຸກຄົນເດີ ຕົວຢ່າງວ່າມື້ນີ້ວັນທີ 6 ເດືອນ 5 ເນາະ 2025 ເວລາທີ່ເຮົາເຂົ້າໄປເທຣດ ຊ່ວງທີ່ວ່າ 8 ໂມງຫາ 9 ໂມງແລງ ເທຣດດ້ວຍຄູ່ເງິນບິດຄອຍ ຫຼືວ່າທຸກຄົນເທຣດກັບບິດຄອຍເນາະ ໃນລາຄາເທົ່ານີ້ເນາະ. ທຸກຄົນລອງເທຣດເນາະ ແລ້ວກະຈົດໄປນຳເນາະ ຈົດໄປນຳຄືທີ່ຂ້ອຍເວົ້າເນາະ ອໍເດີນີ້ເນາະ ວິເຄາະຈາກຕົວໃດເນາະ. ເຫັນບໍ່? ຄືຂໍ້ຕໍ່ມາເນາະ ຄວາມຮູ້ສຶກ ແລະ ເຫດຜົນໃນການເຂົ້າໄມ້ນີ້ ໃນການເຂົ້າແຕ່ລະໄມ້ທຸກຄົນເນາະ. ຄືຕົວຢ່າງວ່າ ໄມ້ນີ້ເນາະ ທຸກຄົນຮູ້ສຶກຈັ່ງໃດຈັ່ງຊິກົດອອກ? ຍ້ອນເຫດຜົນຫຍັງຈຶ່ງກົດເຂົ້າອໍເດີໃນໄມ້ນີ້ເນາະ? ລອງຈົດເບິ່ງເນາະ ລອງເອົາແບບລະອຽດແບບນັ້ນທຸກຄົນເນາະ ຈັ່ງໄດ້ຮູ້ວ່າ ໄມ້ນີ້ນີ້ ມັນໄດ້ຫຼືວ່າມັນເສຍ ເຫັນບໍ່? ຜົນທີ່ໄດ້ຈາກໄມ້ນັ້ນ ກຳໄລຫຼືຂາດທຶນ ເຫັນບໍ່ທຸກຄົນເນາະ? ເຮົາຕ້ອງລອງຈົດເບິ່ງເນາະ ມື້ນີ້ເນາະ ເວລາເທົ່ານີ້ ເທຣດຄູ່ເງິນໂຕນີ້ ອາລົມຄວາມຮູ້ສຶກໃນຊ່ວງນັ້ນເນາະ ເຮົາຮູ້ສຶກຈັ່ງໃດເນາະ ແລະ ເຫດຜົນໃນການເຂົ້າອໍເດີໃນໄມ້ນັ້ນນີ້ ວິເຄາະຈາກຕົວໃດ ອິນດິເຄເຕີຕົວໃດເນາະ ກຣາຟມັນເປັນຮູບແບບແບບໃດເນາະ ແລະ ຜົນທີ່ໄດ້ ມັນໄດ້ຫຼືວ່າມັນເສຍ. ແລະ ເປັນຫຍັງຫຼາຍໆຄົນຄືມັກເວົ້າວ່າ ເທຣດເດໂມ ໂອ້ ມີແຕ່ວິນກັບວິນເນາະ ບັດເທຣດເງິນຈິງ ມັນມີແຕ່ເສຍກັບເສຍ. ທຸກຄົນເບິ່ງຄັກແລ້ວບໍ່ວ່າ ຊ່ວງທີ່ທຸກຄົນເທຣດເງິນເດໂມກັບຊ່ວງທີ່ເທຣດເງິນຈິງ ກຣາຟມັນຄືກັນບໍ່ທຸກຄົນເນາະ? ອໍເດີມັນອໍເດີດຽວກັນບໍ່ເນາະ? ຂ້ອຍວ່ານີ້ມັນແຕກຕ່າງເລີຍ 100% ນີ້ຈະແຕກຕ່າງເລີຍເນາະ. ບາງເທື່ອທຸກຄົນເນາະ ເຮົາເຂົ້າໄປເທຣດເດໂມນີ້ ໂອ້ ຕະຫຼາດມັນງາມເນາະ ໂອເຄເລີຍແຫຼະ ຕະຫຼາດນິ່ງເນາະ ອາລົມເຮົາກະອາລົມດີ ຮູ້ສຶກດີເນາະ ວິເຄາະງ່າຍເນາະ ສະໝອງປອດໂປ່ງ. ບັດເທຣດເງິນຈິງເນາະ ກຣາຟມັນເປັນອີກແບບໜຶ່ງ ອາລົມຂອງເຮົາກໍເປັນອີກແບບໜຶ່ງເນາະ ຄວາມຕື່ນເຕັ້ນມັນກໍແຕກຕ່າງກັນເນາະ. ຖ້າงั้ນນີ້ລອງເບິ່ງທຸກຄົນເນາະ ຝຶກເທຣດເງິນເດໂມກໍລອງຈົດ ລອງແຕ້ມເບິ່ງເນາະ ເງິນຈິງກໍລອງຈົດ ລອງເບິ່ງເນາະ. ເຮົາໄດ້ເຮົາເສຍ ເຮົາລອງຈົດເບິ່ງ ໄດ້ຍ້ອນຫຍັງ ຫຼືວ່າໄດ້ຍ້ອນເຮົາເດົາໄປຊື່ໆ ເຮົານຳໃຊ້ຕົວໃດເຮົາຈັ່ງໄດ້ ເຮົາວິເຄາະຈາກຕົວໃດເຮົາຈັ່ງເສຍເນາະ. ລອງຈົດແບບລະອຽດລອງເບິ່ງທຸກຄົນເນາະ. ອັນນີ້ສຳຄັນໄດ໋ເນາະ ຖ້າວ່າທຸກຄົນຢາກຫາເງິນໄດ້ເດີ ລອງຈົດ ລອງເກັບກຳຂໍ້ມູນລາຍລະອຽດໃຫ້ມັນດີໆເນາະ. ຢ່າເທຣດແບບເດົາເອົາມົ້ວຊົ່ວເນາະ. ເຮົາເອົາເງິນເຂົ້າມາລົງທຶນໄດ໋ທຸກຄົນເນາະ ເຮົາບໍ່ໄດ້ເອົາເງິນເຂົ້າມາຫຼິ້ນໄດ໋ເນາະ. ເງິນທີ່ເຮົາຫາມາແບບຍາກລຳບາກເນາະ ໃນແຕ່ລະມື້ເນາະ ແລະ ເຮົາເອົາມາລົງທຶນ ເຮົາຫວັງທີ່ຈະຢາກໄດ້ກຳໄລເນາະ ຢາກຫາເງິນໄດ້ເນາະ. ຖ້າວ່າເຮົາເຂົ້າມາແບບຫຼິ້ນໆ ເດົາເອົາແບບມົ້ວຊົ່ວ ບໍ່ມີການຈົດການແຕ້ມອີ່ຫຍັງນີ້ ກາຣັນຕີເລີຍ 100% ທຸກຄົນຈະຂາດທຶນເນາະ. ອັນນີ້ກໍຕ້ອງໄປເບິ່ງຄືນທຸກຄົນເນາະ ວ່າທຸກຄົນຍັງເປັນແບບໃດເນາະ ເອົາໄປສົມທຽບກັບຕົວເອງຄືນທຸກຄົນເນາະ ວ່າເຮົາເຂົ້າມານີ້ ເຮົາເພື່ອທີ່ຈະເຂົ້າມາຫາເງິນແທ້ໆບໍ່ ຫຼືວ່າຈະເຂົ້າມາຫຼິ້ນໆຊື່ໆເນາະ. ອັນນີ້ຂ້ອຍຝາກໃຫ້ທີມງານເຮົາເບິດທຸກຄົນ ທຸກຄົນເນາະ. ໂອເຄເນາະ ມາ ໄປໜ້າຕໍ່ໄປທຸກຄົນເນາະ ໄປໜ້າຕໍ່ໄປ. ໂຕນີ້ກໍຕ້ອງໄດ້ຈື່ທຸກຄົນເນາະ. ໄປຂໍ້ຕໍ່ໄປເລີຍ ມີຫົກປະເດັນຫຼັກໆເນາະ ຫົກທັກສະຫຼັກໆເນາະ. ຂໍ້ສຸດທ້າຍທຸກຄົນເນາະ ການຈັດການເວລາ ແລະ ຄວາມສະໝ່ຳສະເໝີເນາະ. ການເທຣດກໍແມ່ນຄືກັນກັບການຝຶກກິລາ ຈະເກັ່ງໄດ້ຕ້ອງໝັ່ນຝຶກບໍ່ຂາດ ແລະ ເຮັດໃຫ້ສະໝ່ຳສະເໝີເນາະ. ເຄັດລັບທຸກຄົນເນາະ ຈັດເວລາຝຶກເທຣດທຸກມື້ເນາະ 1 ຫາ 2 ຊົ່ວໂມງ. ການຝຶກເທຣດນີ້ເຮົາອາດຈະໃຊ້ເງິນເດໂມກໍໄດ້ ເງິນທົດລອງກໍໄດ້ ຝຶກເທຣດແລ້ວກໍເກັບກຳຂໍ້ມູນເນາະ ຕາມທີ່ຂ້ອຍໄດ້ບອກໄປທຸກຄົນເນາະ. ຖ້າວ່າມື້ນີ້ເຮົາບໍ່ໄດ້ຝຶກເນາະ ແລ້ວມື້ໜ້ານີ້ ເຕີມເງິນເຂົ້າມາເທຣດເລີຍ ບໍ່ມີການຝຶກຝົນ ບໍ່ມີການທີ່ວ່າຈົດແຕ້ມເລີຍເນາະ. ແນ່ນອນເນາະ ການທີ່ເຮົາຈະເກັ່ງແບບບໍ່ໄດ້ເຮັດຫຍັງນີ້ ຄົນເກັ່ງແບບຟຸກໆຊື່ໆເນາະ. ຖ້າວ່າຄົນທີ່ເກັ່ງແບບຈາກການຝຶກຝົນແທ້ໆນີ້ ມັນຈະເກັ່ງແບບໄລຍະຍາວເລີຍທຸກຄົນເນາະ ມັນຈະເກັ່ງຂຶ້ນໄປເລື້ອຍໆເນາະ. ຄືຫຼາຍຄົນນີ້ ໂອ້ ເຂົ້າມາແລກໆນີ້ໄດ້ເດ້ເນາະ ເທຣດໄດ້ກຳໄລເນາະ ບາງທີໄດ້ຈາກການຟຸກກໍມີເນາະ ບັດຊ່ວງທ້າຍໆມາມັກຈະເສຍເນາະ. ນັ້ນແຫຼະເນາະ ໄດ້ແບບຈາກການຟຸກ. ຖ້າຄົນທີ່ໄດ້ແລ້ວເນາະ ແລ້ວມັນໄດ້ໄປເລື້ອຍໆ ໄດ້ແບບໄລຍະຍາວເນາະ ສະແດງວ່າເຂົາເກັ່ງຈາກການຝຶກຝົນເນາະ. ຊ່ວງແລກໆ ເຂົາຕັ້ງໃຈຝຶກຝົນເນາະ. ຖ້າວ່າຝຶກຝົນແລ້ວມັນຍັງຊິເກັ່ງທຸກຄົນເນາະ. ເຮັດຫຍັງກໍຕາມ ຖ້າວ່າຂາດການຝຶກຝົນເນາະ ບໍ່ມີທາງທີ່ຈະເກັ່ງດອກ. ເຮົາຮຽນໜັງສືນີ້ເນາະ ຕັ້ງແຕ່ ປ.1 ຮອດ ປ.5 ນີ້ ຍັງ ສຳລັບຂ້ອຍໄດ໋ເນາະ ຍັງທີ່ວ່າບໍ່ໂອເຄປານໃດເນາະ ຍັງບໍ່ເກັ່ງປານໃດເນາະ ຍັງອ່ານ ບາງໂຕກໍອ່ານອອກອ່ານບໍ່ອອກຢູ່ເນາະ. ແຕ່ວ່າຂຶ້ນມັດທະຍົມຂຶ້ນມາເນາະ ຮຽນມັດທະຍົມອີກ 7 ປີເນາະ ເລີ່ມທີ່ຈະໄດ້ແບບຄົບຖ້ວນທຸກຄົນເນາະ. ແລ້ວມາຮຽນຕໍ່ອີກເນາະ ມະຫາວິທະຍາໄລອີກ ແຮ່ງໄດ້ເຂົ້າໄປຕື່ມທຸກຄົນເນາະ. ໃຊ້ເວລາເນາະ ໃນການຝຶກຝົນ ໃນການຮຽນຮູ້ໃນແຕ່ລະມື້ທຸກຄົນເນາະ. ການເທຣດກໍຄືກັນ ຢາກວິເຄາະເກັ່ງ ເຮົາກໍຕ້ອງຝຶກແຕ່ລະມື້ເນາະ. ຄືຂ້ອຍນີ້ກໍຝຶກແຕ່ລະມື້ຢູ່ກັບກຣາຟເນາະ ຢູ່ມາເປັນປີໜຶ່ງສອງປີ ແລ້ວມັນກະຊຶມຊັບເຂົ້າສະໝອງທຸກຄົນເນາະ ເຮັດໃຫ້ເກັ່ງເນາະ. ຕ້ອງໄດ້ໃຊ້ເວລາຝຶກຝົນແດ່ແຫຼະເນາະ. ຝຶກທຸກມື້ທຸກຄົນເນາະ ຝຶກທຸກມື້ເນາະ. ແລ້ວກະເທຣດໃນເວລາເດີມ ເພື່ອຄຸ້ນເຄີຍກັບຕະຫຼາດທຸກຄົນເນາະ ເຫັນບໍ່? ເປັນຫຍັງເນາະ ຄືຂ້ອຍມັກເທຣດໃນຊ່ວງເດິກເນາະ ແລະແນ່ນອນເນາະ ມື້ນີ້ກະເທຣດຊ່ວງເດິກ 10 ໂມງ ມື້ໜ້າກະເທຣດຊ່ວງເດິກ 10 ໂມງເນາະ ເຮັດໃຫ້ຄຸ້ນເຄີຍກັບກຣາຟໃນຊ່ວງນັ້ນເນາະ. ເພາະວ່າແຕ່ລະຊ່ວງທຸກຄົນເນາະ ແຕ່ລະຊ່ວງນີ້ກຣາຟມັນກະບໍ່ຄືກັນໄດ໋ເນາະ. ໃນມື້ນີ້ເນາະ ໂອເຄ ກຣາຟ 10 ໂມງເປັນແບບນີ້ ມື້ນີ້ກຣາຟ 9 ໂມງເປັນແບບນີ້ເນາະ. ລອງເທຣດແບບເວລາເດີມໆລອງເບິ່ງເນາະ. ຄືບາງຄົນຕື່ນເຊົ້າອາດຈະຝຶກເທຣດເນາະ ຊ່ວງ 5 ໂມງ 6 ໂມງເຊົ້າເລື້ອຍໆ 5 ໂມງ 6 ໂມງເຊົ້າເລື້ອຍໆເນາະ. ຖ້າວ່າທຸກຄົນໄປເທຣດໂມງອື່ນນີ້ ກຣາຟມັນຈະແຕກຕ່າງເລີຍ ເທັກນິກການວິເຄາະອີ່ຫຍັງກະແຕກຕ່າງເລີຍທຸກຄົນເນາະ. ລອງເທຣດເວລາເກົ່າເວລາເດີມເນາະ ລອງເບິ່ງທຸກຄົນເນາະ. ອັນນີ້ກະມີຜົນຢູ່ໄດ໋ເນາະ ມີຜົນຢູ່ໄດ໋ເນາະ. ແລ້ວກະທົບທວນທຸກໆອາທິດເນາະ ຕັ້ງເປົ້າໝາຍໃໝ່ ເຫັນບໍ່ທຸກຄົນ? ວາງແຜນເນາະ ອາທິດນີ້ວ່າເຮົາຈະເທຣດເກັບມື້ລະເທົ່າໃດເນາະ. ອາທິດນີ້ເຮົາສະຫຼຸບຜົນວ່າອາທິດນີ້ນີ້ເຮົາໄດ້ຕາມແຜນທີ່ເຮົາວາງໄວ້ບໍ່ເນາະ ແລະອາທິດຕໍ່ໄປເດ ເຮົາຈະວາງແຜນເອົາປະມານເທົ່າໃດເນາະ. ວາງແຜນເນາະທຸກຄົນເນາະ ວາງແຜນເປັນເດືອນແລ້ວ ເຮົາຕ້ອງຍ່ອຍອອກມາເປັນແຕ່ລະອາທິດເນາະ. ແຕ່ລະອາທິດຍັງບໍ່ພໍ ເຮົາຕ້ອງຍ່ອຍມາເປັນມື້ເນາະ. ແຕ່ເປັນມື້ຍັງບໍ່ພໍ ເຮົາຕ້ອງຍ່ອຍມາເປັນຮອບເນາະ. ຕົວຢ່າງວ່າເດືອນໜຶ່ງເຮົາຢາກໄດ້ຈັກຫຼຽນ ແລະອາທິດໜຶ່ງມັນຕົກຢູ່ຈັກຫຼຽນເນາະ. ອາທິດນີ້ເນາະ ເຮົາຢາກໄດ້ເທົ່ານີ້ ແລະມື້ໜຶ່ງເຮົາໄດ້ຈັກຫຼຽນເນາະ ເຫັນບໍ່? ຕົວຢ່າງວ່າຢາກໄດ້ກຳໄລ 100 ຫຼຽນຕໍ່ມື້ເນາະ 100 ຫຼຽນຕໍ່ມື້. ຖ້າວ່າເຮົາເຂົ້າໄປເທຣດສາມຮອບ ສະແດງວ່າເຮົາຈະເທຣດປະມານຈັກ 33 ປາຍໆຫຼຽນທຸກຄົນເນາະ. ສາມຮອບເຮົາຈຶ່ງຈະໄດ້ 100 ທຸກຄົນເນາະ. ຄືຂ້ອຍເອງເນາະ ເຂົ້າໄປເທຣດຮອບໜຶ່ງ 50 ຫຼຽນເນາະ. ມື້ໜຶ່ງເຂົ້າໄປເທຣດຈັກສອງສາມຮອບເນາະ. ເຂົ້າໄປເທຣດສອງຮອບໄດ້ 100 ຫຼຽນ, ສາມຮອບໄດ້ 150 ຫຼຽນ, ສີ່ຮອບໄດ້ 200 ຫຼຽນເນາະ. ອັນນີ້ກະຂຶ້ນຢູ່ກັບເວລາວ່າງທຸກຄົນເນາະ. ຫາງານນີ້ກະຕ້ອງໄດ້ທົບທວນເບິ່ງເນາະ ວາງແຜນອີ່ຫຍັງຄັກແນ່ທຸກຄົນເນາະ. ແລະສະໝ່ຳສະເໝີທຸກຄົນເນາະ ເຮັດຫຍັງກະຕາມເນາະ ຖ້າວ່າເຮົາຂາດຄວາມສະໝ່ຳສະເໝີ ເຮັດແບບ ມື້ນີ້ດຸກະເຮັດ ມື້ໜ້າຂີ້ຄ້ານແລ້ວກະບໍ່ເຮັດນີ້ ຄືເກົ່າທຸກຄົນເນາະ. ຖ້າວ່າເຮົາຂາດຄວາມສະໝ່ຳສະເໝີແລ້ວ ເຮັດຫຍັງກະຍາກທີ່ຈະປະສົບຜົນສຳເລັດທຸກຄົນເນາະ. ຕ້ອງອາໄສຄວາມສະໝ່ຳສະເໝີເນາະ ຄວາມຕັ້ງໃຈແທ້ແຫຼະເນາະ ຈຶ່ງຈະເຮັດມັນໃຫ້ສຳເລັດທຸກຄົນເນາະ. ໂອເຄເນາະ ສຳລັບມື້ນີ້ທຸກຄົນເນາະ ຫົກທັກສະນີ້ ຂ້ອຍກະອະທິບາຍແບບໄວໆແດ່ເນາະ. ຖ້າວ່າທຸກຄົນມີຕົວໃດບໍ່ເຂົ້າໃຈເນາະ ຕາມທີ່ຂ້ອຍໄດ້ບອກໄປເນາະ ສາມາດທີ່ຈະຖາມໄດ້ທຸກຄົນເນາະ. ຫົກຫົວຂໍ້ທີ່ຂ້ອຍໄດ້ເອົາມາແບ່ງປັນໃຫ້ມື້ນີ້ເນາະ. ກະສຸດທ້າຍແລ້ວກະ thank you ທຸກຄົນເນາະ ຂອບໃຈເນາະ ປະມານນີ້ເລີຍເນາະ. ມີຕົວໃດທີ່ບໍ່ເຂົ້າໃຈບໍ່? ສຳລັບທີມງານເນາະ ທີ່ວ່າເຂົ້າມາໃໝ່ກະມີຫຼາຍເດ້ເນາະ ອາດຈະບໍ່ທັນໄດ້ຟັງເນາະ ແລກໆເນາະ ທີ່ວ່າຂ້ອຍອະທິບາຍເນາະ. ໂອເຄ ກັບມາໜ້າແລກທຸກຄົນເນາະ. ເປັນຈັ່ງໃດທຸກຄົນມື້ນີ້ ຂ້ອຍເວົ້າໄວໂພດບໍ່ ຫຼືວ່າມີຕົວໃດຍັງບໍ່ເຂົ້າໃຈບໍ່ ຫຼືວ່າລືມໝົດລະ ຟັງເພີນໂພດ? ເຂົ້າໃຈ ເຂົ້າໃຈ ເຂົ້າໃຈອາຈານ ເຂົ້າໃຈ. ໂອເຄ ລືມລະອາຈານ ລືມແລ້ວຫວາ? ລືມນີ້ສາມາດທີ່ຈະໄປເບິ່ງຄືນໄດ້ເນາະ. ດຽວຂ້ອຍຈະເອົາຄລິບນີ້ລົງຢູທູບເນາະ. ດຽວຈະຕັດລົງຢູທູບໃຫ້ທຸກຄົນໄປເບິ່ງຄືນ ອະທິບາຍເບິ່ງຄືນເນາະ. ກະມື້ນີ້ທຸກຄົນເນາະ ກະມີຫົກທັກສະເນາະ ທີ່ນັກເທຣດປະສົບຜົນສຳເລັດເຂົາມີເນາະ. ໜຶ່ງເລີຍກະຄືການວິເຄາະເນາະ ແລະການວິເຄາະກະມີຫົວຂໍ້ຍ່ອຍລົງໄປເນາະ ເລື່ອງລະບຽບວິໄນ ເລື່ອງຈິດຕະວິທະຍາ. ອາຈານ ຂໍຊ່ອງຢູທູບແດ່. ຊ່ອງຢູທູບເນາະ ດຽວຂ້ອຍຈະພິມໃຫ້ເນາະ ກະວັນນາເທຣດເດີນີ້ແຫຼະເນາະ. ຊ່ອງຢູທູບແດ່. ໂອເຄ ໂອເຄ ຊື່ຊ່ອງຢູທູບ ຊ່ອງຕິກຕັອກ ເຟສບຸກເນາະ ຄືກັນໝົດເລີຍເນາະ ວັນນາເທຣດເດີທຸກຄົນເນາະ. ນີ້ເລີຍເນາະ ເອົາເຂົ້າໄປເສີດຄົ້ນຫາເນາະ. ຂ້ອຍກຳລັງຄິດຢູ່ເນາະວ່າຈະເຮັດກິດຈະກຳເນາະ ຫາກະເຂົ້າຫວາ? ກິດຈະກຳໃຫ້ທີມງານທີ່ຕິດຕາມຊ່ອງຢູທູບເນາະ ເພາະວ່າຜູ້ຕິດຕາມນີ້ໃກ້ຈະຮອດ 2000 ແລ້ວເນາະ. ຕອນ 1000 ນີ້ຂ້ອຍແຈກໄປສາມຄົນເນາະ ຜູ້ລະ 50,000 ເນາະ ແລະຕອນ 2000 ນີ້ຂ້ອຍວ່າຈະແຈກອີກເນາະ ຖ້າວ່າຜູ້ຕິດຕາມຮອດ 2000 ເນາະ ຂ້ອຍຈະເຮັດກິດຈະກຳແຈກອີກ. ຢ່າລືມໄປຮັບຊົມເນາະ ກົດໄລກົດແຊເນາະ ເລື່ອງເທັກນິກຕ່າງໆ ຫຼືວ່າຄວາມຮູ້ພື້ນຖານເນາະ ກ່ຽວກັບວິທີການສະໝັກເນາະ ເປີດລະຫັດ 2FA ເປີດລະຫັດທຸລະກຳເນາະ ຫຼືວ່າມີບັນຫາໃນຂັ້ນຕອນການສະໝັກ ມັນອີເມວບໍ່ສົ່ງຂໍ້ຄວາມອີ່ຫຍັງມາບໍ່ເນາະ ກະສາມາດທີ່ຈະເຂົ້າໄປເບິ່ງໃນຊ່ອງຂ້ອຍໄດ້ທຸກຄົນເນາະ. ຖ້າວ່າບໍ່ເຫັນແລ້ວກະທັກມາປຶກສາຂ້ອຍໄດ້ເນາະ. ຄວາມຮູ້ພື້ນຖານເນາະ ກ່ຽວກັບລະບົບອີ່ຫຍັງຕ່າງໆ ວິທີການເຕີມ ການຖອນ ພາຍນອກພາຍໃນທຸກຄົນເນາະ ຂ້ອຍກະໄດ້ເຮັດໄວ້ແລ້ວເນາະ. ຕີມຈາກ ຊື້ຫຼຽນເອງຢູ່ Binance ເນາະ ໂອນເຂົ້າມາເນາະ ເຮົາຖອນອອກໄປເນາະ ຖອນອອກໄປນີ້ເຮົາເສຍຄ່າທຳນຽມໜຶ່ງຫຼຽນທຸກຄົນເນາະ ບໍ່ຄຸ້ມຄ່າເນາະ. ຖ້າວ່າເຮົາບໍ່ຖອນຫຼັກພັນ ສີ່ຫ້າພັນນີ້ ເຮົາຖອນແບບ P2P ກັນເອງແບບນີ້ດີກວ່າເນາະ. ໂອເຄເນາະ ນີ້ໂຕໃດທີ່ວ່າບໍ່ເຂົ້າໃຈທຸກຄົນ ເປີດໄມຖາມໄດ້ເນາະ ຖາມໄດ້ ເພາະວ່າມື້ນີ້ກໍ ໂອ້ ຕັ້ງໃຈຂຶ້ນມາເນາະ ແຊແບ່ງປັນຄວາມຮູ້ໃຫ້ທີມງານນີ້ແຫຼະເນາະ. ຄືແບບອາຈານ ຂໍຖາມແດ່ ຄືແບບອັນນັ້ນ ແບບ BX ນີ້ ຄືແບບເຂົາເຕີມຜ່ານບັນຊີ BC1 ໄດ້ບໍ່ອາຈານ? ສຳລັບໂຕນີ້ເນາະ ແບບວ່າເຮົາ ອໍ ໂອເຄ ແບບວ່າເຮົາເປີດແລ້ວ ອັນນັ້ນ ກະເປົາ ອັນນັ້ນ ບັດໂຕ ບັດຫຍັງວະ ເຂົາເອີ້ນບັດໂຕ Mastercard ຫວາ? ເປັນຫຼຽນນະ Mastercard ຫວາ? ແມ່ນໆ ຈ້ະ. ອໍ ໂອເຄ ຄືໂຕນີ້ເນາະ ຖ້າວ່າເຮົາຢາກເຕີມເຂົ້າມາແບບ BX ເລີຍນີ້ ຈະບໍ່ໄດ້ເນາະ ຈະບໍ່ໄດ້ ເຮົາຕ້ອງໄດ້ໄປແລກເນາະ ເຮົາຕ້ອງໄດ້ໄປແລກກໍຄືເນາະ ຢູ່ Binance ເນາະ ຂ້ອຍກໍເຄີຍເຮັດຢູ່ເທື່ອໜຶ່ງເນາະ ເອົາຕົວຢ່າງວ່າເຮົາໄປຊື້ເປັນແລກເປັນ USD ເນາະ ຫຼືວ່າຫຼຽນໂດລາຫັ້ນແຫຼະເນາະ ໄປແລກຢູ່ຮ້ານເຂົາເນາະ ເພາະວ່າໂຕນີ້ມັນສະກຸນເງິນ USDT ເນາະ ມັນແຕກຕ່າງຈາກສະກຸນເງິນ USD ເນາະ ໂຕນີ້ນີ້ມັນເປັນສະກຸນເງິນດິຈິຕອນເນາະ ເຂົາເອີ້ນວ່າເນາະ ເຮົາບໍ່ສາມາດທີ່ຈະໂອນຈາກ BCL1 ແລ້ວເຂົ້າມາ BX ໄດ້ເລີຍເນາະ ບໍ່ໄດ້ເນາະ ໂຕນີ້ເນາະ ເຮົາຕ້ອງໄປຊື້ ຫຼືວ່າແລກປ່ຽນເປັນ USDT ທຸກຄົນເນາະ USDT ເນາະ ສະກຸນເງິນດິຈິຕອນເນາະ ຈຶ່ງຈະໄດ້ເດີ. ໂອເຄ ມີຕົວໃດອີກບໍ່? ເວລາກໍຍັງຫຼາຍຢູ່ໄດ໋ເນາະ ເວລາກໍຍັງຫຼາຍຢູ່ເນາະ. ໂອ້ ສົງໄສຫຼັບໝົດແລ້ວເນາະທຸກຄົນເນາະ. ໂອເຄ ກະແນ່ນອນທຸກຄົນເນາະ ຄື ດຽວຂ້ອຍຈະເອົາໜ້ອຍໜຶ່ງເນາະ. ຂໍຖາມແດ່ອາຈານ. ໂອເຄ ໂອເຄ ກ່ຽວກັບການໃຊ້ເນັດວອລຸມນະ ເຮົາບໍ່ໄດ້ຕັ້ງມັນຄ່າຫຍັງເລີຍບໍ່ອາຈານ? ໂອເຄເນາະ ມາ ດຽວຂ້ອຍຈະແຊໜ້າຈໍໄປທີ່ BX Trade ເລີຍເນາະ ອະທິບາຍແບບສົດໆເລີຍເນາະ. ໂອເຄ ຖ້າວ່າໃຜທີ່ເຂົ້າມາເບິ່ງຮອດຈຸດນີ້ ໂອເຄ ດຽວຂ້ອຍຈະແຊໜ້າຈໍໄປ ດຽວທຸກຄົນເດີເນາະ ເປັນແທ່ງທຽນສະຫຼັບ ເປັນຊົງໄຊເວເນາະ ມັນຈະໄດ້ຜົນແບບເປັນພິເສດທຸກຄົນເນາະ. ໂອເຄ ມາ ດຽວແຊໜ້າຈໍໄປ BX Trade ທຸກຄົນເນາະ ແລ້ວກະມາອະທິບາຍຊົງທີ່ເນັດວອລຸມມັນໄດ້ຜົນເນາະ ຊົງເນັດວອລຸມມັນໄດ້ຜົນເນາະ. ດຽວຫາເບິ່ງກາຟທີ່ມັນເປັນໄຊເວກ່ອນເນາະ ເປັນໄຊເວກ່ອນ. ຫຼັກໆເລີຍໃຫ້ເບິ່ງທີ່ແທ່ງທຽນໄປນຳເນາະ ຖ້າວ່າແທ່ງທຽນສະຫຼັບລະ ມັນຈະໃຊ້ໄດ້ຜົນແບບ ໄດ້ຜົນຫຼາຍໄມ້ເລີຍແຫຼະເນາະ ໄດ້ຜົນຫຼາຍໄມ້ເລີຍແຫຼະ. ໂອເຄທຸກຄົນເນາະ ນີ້ເລີຍເນາະ ເນັດວອລຸມເດີ ເຮົາບໍ່ໄດ້ມີການປັບ ການແຕ່ງອີ່ຫຍັງທັງນັ້ນທຸກຄົນເນາະ. ທຸກຄົນເຫັນບໍ່ FX Indicator ເນາະ ກົດເຂົ້າມາປຶບ ມັນຈະມີຊື່ເນາະ ຂອງ Indicator ຫຼາຍໆອັນຢູ່ນີ້ເນາະ. ຖ້າວ່າເຮົານຳໃຊ້ເປັນທຸກໂຕເນາະ ໂອ້ ບອກເລີຍ ຊຽນເລີຍທຸກຄົນເນາະ. ສຳລັບຂ້ອຍເອງກະຍັງມີຫຼາຍເລີຍທີ່ວ່າຍັງບໍ່ຮູ້ວ່າມັນນຳໃຊ້ແບບໃດທຸກຄົນເນາະ. ຂ້ອຍກະນຳໃຊ້ໂຕທີ່ເຮົາເຄີຍນຳໃຊ້ ໂຕທີ່ຖະໜັດເນາະ. ເຂົ້າມາແລ້ວເສີດຫາເນັດວອລຸມເນາະ ພິມເລີຍເນາະ NET ທຸກຄົນເນາະ. ໂອເຄ ເຫັນບໍ່ ມັນຈະຂຶ້ນມາເນາະ ເນັດວອລຸມໂຕນີ້ ໃຫ້ທຸກຄົນກົດໃສ່ຕົວໜັງສືເນາະ ປຶບ ຫຼັງຈາກທີ່ກົດມັນຈະອອກມາແບບນີ້ເລີຍເນາະ. ຫຼັງຈາກທີ່ກົດມັນຈະອອກມາແບບນີ້ເລີຍ ເສັ້ນໂຕນີ້ເລີຍທຸກຄົນເນາະ. ອັນນີ້ຂ້ອຍກໍເອົາອອກມາເປັນປະຈຳເນາະ. ໂອເຄ ເອົາອອກໄປເສັ້ນໜຶ່ງທຸກຄົນເນາະ. ແລະ ຫຼັກການໃນການນຳໃຊ້ທຸກຄົນເນາະ ຫຼັກການໃນການນຳໃຊ້ເດີ ງ່າຍໆເນາະ ໃຫ້ນຳໃຊ້ໃນຊ່ວງທີ່ມັນເປັນໄຊເວເນາະ. ເປັນຊ່ວງໄຊເວນີ້ ອັດຕາການຊະນະມັນຈະສູງເດີ ອັດຕາການຊະນະມັນຈະສູງເນາະ. ແນ່ນອນທຸກຄົນເນາະ ອິນດິເຄເຕີແຕ່ລະອິນດິເຄເຕີເນາະ ເທັກນິກແຕ່ລະເທັກນິກ ມັນກະມີຊ່ວງທີ່ມັນໄດ້ຜົນ ແລະກະຊ່ວງທີ່ມັນບໍ່ໄດ້ຜົນເນາະ. ແລະ ຊ່ວງທີ່ໄດ້ຜົນສຳລັບເນັດວອລຸມກໍຄືຊ່ວງໄຊເວເນາະ ຊ່ວງທີ່ເປັນແທ່ງທຽນສະຫຼັບເນາະ ເປັນແທ່ງທຽນສະຫຼັບ ມັນຈະໄດ້ຜົນເນາະ. ໃຫ້ເຮົາຊູມເບິ່ງຍ້ອນຫຼັງກໍໄດ້ເນາະ ວ່າຊ່ວງໃດຊ່ວງໃດເນາະ. ໂອ້ ຊ່ວງນີ້ກໍບໍ່ຄ່ອຍມີເນາະ ແຕ່ວ່າຖ້າວ່າຊ່ວງມັນເປັນລັກສະນະແບບນີ້ ນຳໃຊ້ໄດ້ບໍ່? ນຳໃຊ້ໄດ້ທຸກຄົນເນາະ ແຕ່ວ່າມັນຈະມີພາດແດ່ ອາດຈະມີວິນແດ່ເນາະ ເຮົາຕ້ອງອາໄສໃນການຄູນເງິນໄປນຳເນາະ. ແຕ່ຫຼັກໆເດີເນາະ ໃຫ້ທຸກຄົນສັງເກດເບິ່ງເນາະ ຖ້າວ່າເສັ້ນມັນຊີ້ຂຶ້ນທຸກຄົນເນາະ ຖ້າວ່າເສັ້ນມັນຊີ້ຂຶ້ນເນາະ ເຮົາກໍຂາຍລົງ ເສັ້ນມັນຊີ້ລົງ ເຮົາຊື້ຂຶ້ນໄປເດີ ແບບນີ້ເນາະ ໃນການນຳໃຊ້ເນາະ. ເສັ້ນມັນຊີ້ຂຶ້ນ ເຮົາກົດຂາຍ ເສັ້ນມັນຊີ້ລົງ ເຮົາກົດຊື້ເນາະ. ງ່າຍໆເລີຍເນາະ ງ່າຍໆເລີຍ. ມາ ດຽວຂ້ອຍຈະລອງນຳໃຊ້ໃຫ້ເບິ່ງເນາະ ວ່າມັນໄດ້ຜົນບໍ່ເນາະ ສຳລັບກຣາຟໃນຊ່ວງນີ້ເນາະ ຫຼືວ່າມັນຈະພາດຈັ່ງໃໝ່ ວິນຈັ່ງໃໝ່ເນາະ. ຄືແບບມັນໄປຕົງເດ້ອາຈານ. ໄປຕົງຫວາ ໄປຕົງແລ້ວກະເສຍເທົ່ານັ້ນແຫຼະທຸກຄົນເນາະ. ໂອເຄ ມາ ດຽວຂ້ອຍຈະນຳໃຊ້ຢູ່ໃນກຣາຟຂອງ ເອົາເປັນດອດຄອຍນີ້ລະມາ ດອດຄອຍເດີ ເພາະວ່າຊ່ວງຂ້ອຍນຳໃຊ້ກະ ແຕ່ວ່າດອດຄອຍຊ່ວງນີ້ກະຍອມຮັບເລີຍວ່າມັນບໍ່ເປັນແທ່ງທຽນສະຫຼັບທຸກຄົນເນາະ ມັນບໍ່ເປັນແທ່ງທຽນສະຫຼັບເດີ. ດຽວຂ້ອຍຈະນຳໃຊ້ຊ່ວງນີ້ວ່າມັນໄດ້ຜົນ ຫຼືວ່າມັນບໍ່ໄດ້ຜົນເນາະ. ມາ ຂ້ອຍຈະໄປອໍເດີລະ 15 ຫຼຽນຊະ 15 ຫຼຽນເນາະ. ໃຫ້ສັງເກດເບິ່ງຕອນທ້າຍເດີທຸກຄົນເດີ. ຖ້າວ່າເນັດວອລຸ່ມຊີ້ລົງຈັ່ງຊີ້ເນາະ ແມ່ນເຮົາກົດຊື້ເນາະ. ໂອເຄ ເຮົາກົດຊື້ ເຫັນບໍ່ທຸກຄົນ ມັນປ່ຽນແລ້ວ ເຫັນບໍ່? ເຮົາກົດໄວເກີນໄປເນາະ ເຮົາກົດໄວເກີນໄປ. ມາລໍລຸ້ນເບິ່ງເດີເນາະ ເຮົາກົດໄວເກີນໄປເນາະ ຕອນທ້າຍມັນຂຶ້ນໄປເນາະ. ມື້ນີ້ຂ້ອຍກະມີກຳໄລມາ 54 ຫຼຽນເນາະ 54 ຫຼຽນເນາະ. ຍັງບໍ່ທັນໄດ້ຕາມເປົ້າ ແຕ່ວ່າຕອນ 10 ໂມງເນາະ ຕອນ 10 ໂມງຂ້ອຍຈະເປີດມີດຕິງເທຣດອີກເນາະ. ບໍ່ຮູ້ວ່າມື້ນີ້ຈະສາມາດສ້າງກຳໄລໄດ້ບໍ່ເນາະ ຫຼືວ່າຈະຂາດທຶນເນາະທຸກຄົນເນາະ. ກັບມາເບິ່ງນຳກັນ ຈັ່ງໃດອໍເດີນີ້ ເສຍ ເຫັນບໍ່ທຸກຄົນເນາະ ເສຍໄປເນາະ ເສຍໄປເນາະ. ໂອເຄ ບໍ່ວິນເລີຍເນາະ ຕອນນັ້ນ ຕັ້ງແຕ່ມື້ນັ້ນເນາະ ມື້ນັ້ນຂ້ອຍເທຣດເນາະ. ເຫັນບໍ່ທຸກຄົນເນາະ ຂ້ອຍກົດອອກອໍເດີໄວເກີນໄປເດີ ມັນຊີ້ຂຶ້ນໄປຈັ່ງຊີ້ເນາະ. ຖ້າວ່າເຮົາກົດຂາຍມັນກໍນີ້ວິນເນາະ ແຕ່ວ່າບໍ່ເປັນຫຍັງ ປັບເງິນໄປໃໝ່ເນາະ ປັບເງິນໄປໃໝ່. ສັງເກດເບິ່ງເດີ ຖ້າວ່າເປັນໄປໄດ້ໃຫ້ທຸກຄົນກົດປະມານ 3 ວິເນາະ. ຂ້ອຍເທຣດຄົນດຽວ ຂ້ອຍກົດປະມານ 3 ວິເນາະ. ອໍເດີນີ້ຂ້ອຍຈະຂາຍ ລອງເບິ່ງເນາະ ຂາຍລົງມາ ຂາຍລົງມາເນາະ. ອໍເດີນີ້ນີ້ບໍ່ຄ່ອຍງາມເດີທຸກຄົນເດີເນາະ. ເສັ້ນເນັດວອລຸ່ມນີ້ຊີ້ຂຶ້ນ ແຕ່ວ່າມັນຍັງຢູ່ຕ່ຳທຸກຄົນເນາະ ມັນຍັງຢູ່ຕ່ຳເດີ. ເຮົາກໍເລີຍຕາມຂາຍລົງມາຄືເກົ່າເນາະ ຕາມຂາຍລົງມາຄືເກົ່າ. ມາເບິ່ງວ່າມັນຈະພາດຈັ່ງໃໝ່ ແລະ ມັນຈະວິນຈັ່ງໃໝ່ທຸກຄົນເນາະ. ຖ້າວ່າວິນ ໂອເຄ ເຮົາກະໄດ້ລະເນາະ. ກະແນ່ນອນທຸກຄົນເນາະ ຊ່ວງທີ່ມັນມີອັດຕາການຊະນະສູງ ກະຊ່ວງເປັນແທ່ງທຽນສະຫຼັບເນາະ ແຕ່ວ່າຊ່ວງນີ້ບໍ່ຄ່ອຍສະຫຼັບປານໃດເນາະ ບໍ່ຄ່ອຍສະຫຼັບປານໃດ. ໜ້າຈະວິນອໍເດີນີ້ ກະບໍ່ເປັນບັນຫາ ຖ້າວ່າອາດຈະວິນໄມ້ໜຶ່ງ ແລ້ວກະເສຍ ແລ້ວກະວິນສະຫຼັບກັນໄປເນາະ. ເຮົາເດີນເງິນເປັນ ເຮົາກະມີກຳໄລແລ້ວເນາະ. ໂອເຄເນາະ ພໍເຂົ້າໃຈບໍ່ສຳລັບການນຳໃຊ້ເນັດວອລຸ່ມເນາະ? ໂອເຄ ກະວິເຄາະກຣາຟທຸກຄົນເນາະ ວ່າເລື່ອງການວິເຄາະກຣາຟເນາະ ກະຕ້ອງຮູ້ຈັກວ່າແທ່ງທຽນເນາະ ເປັນແບບໃດເນາະ ແທ່ງທຽນແດງແມ່ນແທນໃຫ້ຫຍັງເນາະ ແທ່ງທຽນຂຽວແທນໃຫ້ຫຍັງເນາະ ອິນດິເຄເຕີແຕ່ລະອິນດິເຄເຕີເນາະ. ເຮົາກະຕ້ອງນຳໃຊ້ໃຫ້ມັນເປັນເນາະ ມີຫຼາຍເລີຍແຫຼະເນາະ ຄລິບສອນເນາະ. ແຕ່ວ່າທຸກຄົນອາດຈະເຫັນຄລິບສອນຫຼາຍໆຄົນເນາະ ບໍ່ຟ້າວເຊື່ອກໍໄດ້ທຸກຄົນເນາະ ໄປນຳໃຊ້ເບິ່ງກ່ອນເນາະ ໄປພິສູດດ້ວຍຕົນເອງວ່າມັນໄດ້ຜົນແທ້ບໍ່. ຖ້າວ່າມັນໄດ້ຜົນເຮົາຈັ່ງນຳໃຊ້ເນາະ ບໍ່ໄດ້ຜົນແລ້ວກະ ໂອເຄ ໄປຝຶກຝົນຕົວໃໝ່ທຸກຄົນເນາະ. ໂອເຄ ສຳລັບວັນນີ້ທຸກຄົນມີຫຍັງອີກບໍ່ເນາະ? ດຽວຈະແຊໜ້າຈໍໄປຫົວຂໍ້ເນາະ ເພາະວ່າມື້ນີ້ກະຂຶ້ນມາແນະນຳແບບລວມໆ ທຸກຄົນເນາະ ແນະນຳແບບລວມໆ ແຕ່ລະຫົວຂໍ້ເນາະ ໃຫ້ທີມງານຂອງເຮົາເນາະ ໄປສຶກສາເບິ່ງຄືນເນາະ. ກະດົນໆເນາະ ຄືແບບ ຈະມີມີດຕິງສອນເນາະ. ອາຈານ ຂໍຖາມແດ່. ໂອເຄ. ຄືແບບເສັ້ນໂຕມັນເປັນສອງເສັ້ນ ບ່ອນກາຟມັນເປັນເສັ້ນຫຍັງ? ເສັ້ນ Moving Average Double ເດີ ຊື່ມັນວ່າ Moving Average Double ເນາະ. ສຳລັບເສັ້ນຕົວນັ້ນ ຂ້ອຍເບິ່ງຢູ່ທີ່ຈຸດຕັດຂອງມັນເນາະ ຈຸດຕັດຂອງມັນເນາະ. ດຽວຂ້ອຍຈະແຊມັນຂຶ້ນກໍໄດ້ເນາະ. ຈຸດຕັດ ຖ້າວ່າເສັ້ນສີສົ້ມເນາະ ມັນຕັດເສັ້ນສີຟ້າຂຶ້ນໄປ ສະແດງວ່າເຮົາກໍຕາມຊື້ຂຶ້ນໄປເນາະ. ຖ້າວ່າເສັ້ນມັນຕັດລົງມາ ເຮົາກໍຕາມຂາຍລົງມາ. ມັນຈະບົ່ງບອກແນວໂນ້ມແບບຊັດເຈນເນາະ ມັນຈະບົ່ງບອກແນວໂນ້ມເນາະ. ກໍຄືວ່າມັນເປັນເທຣນຂາລົງ ມັນເປັນໄຊເວເນາະ. ທຸກຄົນສັງເກດເບິ່ງເລີຍເນາະ ສຳລັບສອງເສັ້ນຕົວນີ້ເດີເນາະ. ຕົວນີ້ຂ້ອຍກໍນຳໃຊ້ຕະຫຼອດເນາະ. ເຂົ້າມານີ້ ເຫັນບໍ່ທຸກຄົນ ຕົວທີ່ຂ້ອຍຕິດດາວຕົວເທິງນີ້ເລີຍເນາະ Moving Average Double ເນາະ ສອງເສັ້ນຕົວນີ້ ສອງເສັ້ນຄ່າສະເລ່ຍຕົວນີ້ເນາະ. ຖ້າວ່າເສັ້ນສີສົ້ມຕົວນີ້ເດີເນາະ ມັນຕັດເສັ້ນສີຟ້າລົງມານີ້ ສະແດງວ່າມັນບົ່ງບອກວ່າກາຟມັນຈະເປັນແນວໂນ້ມຂາລົງ ເຫັນບໍ່? ມັນຈະມີແດງມາຫຼາຍໄມ້ເນາະ. ເຫັນບໍ່ທຸກຄົນເນາະ? ຊູມເບິ່ງຍ້ອນຫຼັງກໍໄດ້ເນາະ. ເສັ້ນມັນຕັດລົງມາເນາະ ເສັ້ນສີສົ້ມນີ້ຢູ່ລຸ່ມເສັ້ນສີຟ້ານີ້ ມັນຈະເປັນແນວໂນ້ມຂາລົງ ເຫັນບໍ່? ງາມໆເລີຍເນາະ ເສັ້ນຂາລົງລົງມາເລື້ອຍໆ ລົງມາເລື້ອຍໆເລີຍເນາະ. ຖ້າວ່າມັນຕັດກັນ ຈຸດທີ່ມັນຕັດກັນ ມັນຈະເປັນໄຊເວເນາະ ຈຸດທີ່ມັນຕິດແປະກັນ ມັນຈະເປັນໄຊເວເນາະ. ຖ້າວ່າຊ່ວງທີ່ມັນຕັດກັນລະ ມັນຂະໜານກັນລົງມາງາມໆແນວນີ້ ມັນຈະເປັນເທຣນທຸກຄົນເນາະ ມັນຈະເປັນເທຣນເນາະ ເທຣນງາມໆເລີຍແຫຼະເນາະ. ເຫັນບໍ່ເນາະ? ຖ້າວ່າມື້ໜຶ່ງເດີ ເປັນໄປໄດ້ທຸກຄົນ ຫຼອດຫ້າຈຸດມັນຕັດກັນນີ້ ຕັດປຶບ ເຮົາຕາມຂາຍລົງມາເດ້ ວິນແລ້ວເດ້ເນາະ ວິນເຮົາກໍພັກ. ຫຼອດຫ້າອີກ ມັນຕັດຄືນ ເຮົາຕາມຊື້ ຂຶ້ນຂຽວ ເຮົາກໍວິນ ເຮົາກໍພັກເນາະ. ຈຸດນີ້ເນາະ ເຊັ່ນມັນຕັດລົງມາ ເຮົາຕາມຂາຍ ຂາຍ ຂາຍ ວິນ ເຮົາກໍພັກເນາະ. ເຮົາຕ້ອງໃຈເຢັນເນາະ ລໍຖ້າແບບນັ້ນແຫຼະ. ຈຸດເສັ້ນທີ່ມັນຕັດຂຶ້ນຕາມຊື້ ວິນໜຶ່ງໄມ້ແລ້ວກໍພັກ. ຖ້າອີກ ຖ້າໃຫ້ມັນຕັດລົງມາ ເສັ້ນມັນຕັດລົງມາ ເຮົາຕາມຂາຍວິນ ເຮົາກໍພັກ ທຸກຄົນເນາະ. ມື້ໜຶ່ງທຸກຄົນລອງຄິດເບິ່ງເດີວ່າມັນຈະຕັດກັນຈັກຈຸດເນາະ. ເຮົາໄດ້ຫຼາຍອໍເດີໄດ໋ເນາະ ແຕ່ວ່າຕ້ອງໄດ້ນັ່ງເຝົ້າກຣາຟ ທຸກຄົນເນາະ ນັ່ງເຝົ້າກຣາຟ. ກະແນ່ນອນທຸກຄົນເນາະ ເຮົານັ່ງເຝົ້າເງິນເດືອນເປັນເດືອນ ເຮົາຍັງຖ້າໄດ້ເນາະ ຖ້າກຣາຟມື້ດຽວເນາະ ເປັນຫຍັງຄືບໍ່ໄດ້ເນາະ ຕ້ອງໄດ້ຄືກັນທຸກຄົນເນາະ. ໂອເຄ ມີຕົວໃດອີກບໍ່ເນາະ ສຳລັບມື້ນີ້ເນາະ ເວລາກະວັນນີ້ທຸກຄົນເນາະ ໃກ້ຄຽງເນາະ ໃກ້ຄຽງ ໃກ້ຊິເບິດລະ. ໂອເຄ ມາ ຖ້າວ່າບໍ່ມີຫຍັງເນາະ ທຸກຄົນເນາະ ກະຝາກຕິດຕາມເນາະ ທຸກຊ່ອງທາງ ທຸກຄົນເນາະ. ຖາມແດ່ອາຈານ. ໂອເຄ ອາຈານ ຖາມແດ່ອາຈານ ອັນເຮົາເທຣດນີ້ ເຮົາເລືອກກັບເທຣດບໍ່ ຫຼືວ່າເຮົາເທຣດກັບດຽວຕະຫຼອດ? ໂຕນີ້ນີ້ເລືອກເນາະ ສຳລັບຂ້ອຍແມ່ນເລືອກເນາະ. ຖ້າວ່າກຣາຟໂຕນີ້ມັນບໍ່ງາມເນາະ ເຮົາກະປ່ຽນໄປເບິ່ງກຣາຟໂຕອື່ນເນາະ ກຣາຟໂຕອື່ນມັນງາມກວ່າ ເຮົາກະເທຣດກຣາຟໂຕນັ້ນເນາະ. ຝຶກເທຣດມັນທຸກກຣາຟເນາະ ໃຫ້ຖະໜັດທຸກກຣາຟເນາະ ເພາະວ່າເຮົາອາດຈະເຂົ້າມາເທຣດຊ່ວງນີ້ມັນບໍ່ງາມ ກະຖ້າວ່າທຸກກຣາຟມັນບໍ່ງາມ ເຮົາກະບໍ່ເທຣດເນາະ. ຫຼືວ່າຈະເທຣດກຣາຟດຽວກໍໄດ້ເນາະ ເທຣດກຣາຟດຽວກໍໄດ້ ຖ້າວ່າເຮົາຖະໜັດແບບ ຝຶກໃຫ້ມັນຖະໜັດແບບກຣາຟດຽວໂຕນີ້ເນາະ ເຮົາເທຣດໂຕນີ້ລະມັນໄດ້ເນາະ ເທຣດກຣາຟໂຕດຽວນີ້ມັນໄດ້ ເຮົາກໍຝຶກເທຣດໂຕນັ້ນເນາະ. ອັນນີ້ຂຶ້ນຢູ່ກັບຄວາມມັກແຕ່ລະຄົນຄືກັນເນາະ ວ່າຈະເທຣດຫຼາຍກຣາຟບໍ່ ຫຼືວ່າຈະເທຣດກຣາຟດຽວເນາະ. ໂອເຄ ຖ້າວ່າບໍ່ມີຫຍັງທຸກຄົນເນາະ ກະສຳລັບຮອບນີ້ເນາະ ກະຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມ ເຂົ້າມາສຶກສາເນາະ ກະຖືວ່າເປັນການດີເລີຍເນາະ ມີທີມງານເຮົາເຂົ້າມາຮ່ວມກັນເນາະ. ແນ່ນອນເນາະ ການລົງທຶນທຸກຄົນເນາະ ມັນມີຄວາມສ່ຽງ. ໂອເຄ ກໍຕ້ອງໄດ້ສຶກສາແຫຼະເນາະ. ໂອເຄ ຂອບໃຈ ຂອບໃຈເນາະ. ໂອເຄ ບາຍບາຍທຸກຄົນເນາະ ບາຍບາຍສຳລັບມື້ນີ້ເນາະ. ຝາກຕິດຕາມເນາະ ທຸກຊ່ອງທາງ ຢູທູບ ເຟສບຸກ ແລະ ຕິກຕັອກ ເດີທຸກຄົນເດີ ຈະເອົາຄວາມຮູ້ເຕັກນິກການເທຣດລົງໄປໃຫ້ທຸກຄົນເນາະ ໄດ້ຮັບຊົມຢູ່ເລື້ອຍໆ ທຸກຄົນເນາະ. ໂອເຄ ສຳລັບມື້ນີ້ບາຍບາຍເດີທຸກຄົນເດີ ໝານໆເດີເນາະ ເຂົ້າມາຮ່ວມສຶກສາລະເທຣດໃຫ້ມີກຳໄລເດີເນາະ ໝານໆ ໝານໆ ໝານໆທຸກຄົນເລີຍເນາະ. ໂອເຄ ບາຍບາຍທຸກຄົນ ບາຍບາຍ.